ໃຊ້ຫຼາຍກວ່າມີ ແລ້ວກະບໍ່ເປັນມົກເປັນໃຈ. ເຮົາກະຄາຄືກັນ ຜູ້ເຮົາຢາກໃຫ້ມີ ກະບໍ່ແມ່ນເຮົາຕັ້ງເວົ້າຫັ້ນນະ. ເອົາເດີ ເຮົາໄລຟ໌ສົດກ່ອນເດີແມ່ເດີ. ໝົດແລ້ວເອື້ອຍເອີຍ ຍັງມີອີກບໍ່? ເຂົາກໍຖາມເຈົ້າ ເອື້ອຍຍັງມີອີກບໍ່? ເງິນຂ້ອຍໃຫ້ເຈົ້າຕອນກຸດຈີນເດ້ 500 ຫຼຽນ ໝົດແລ້ວບໍ່? ບໍ່ໄດ້ຕ້ອງນັ້ນນະ. ທີລະນ້ອຍລັກແກະເບິ່ງ ກໍຍັງບໍ່ໄດ້ແກະເບິ່ງ. ມັນຄືຢາກຮູ້ວ່າເອື້ອຍເຮົານີ້ໃຫ້ແມ່ຫຼາຍສ່ຳເຮົາບໍ່ ວ່າຊິວ່າ. ແລ້ວເປັນຫຍັງເຈົ້າຄືບໍ່ແກະ? ມັນຖາມວ່າ ຊິເອົາໄວ້ໃຊ້ຍາມຍາກບໍ່? ບໍ່ແລ້ວ ອີແມ່ໄດ້ຍິນແຕ່ເວົ້າວ່າເທົ່ານັ້ນ ແລ້ວກໍເຂົາບໍ່ແກະ. ເພິ່ນວ່າອີແມ່ ເອີ ນາງເພິ່ນເທົ່າໃດບໍ່ຮູ້ ແມ່ບໍ່ໄດ້ແກະ ບໍ່ຊິແກະ. ເກັ່ງໆ ເກັ່ງໆ. Hello ເຊຮາຍ ສະບາຍດີເນາະ. ມື້ນີ້ມາພົບກັບເຈນາງອີກແລ້ວ ກ່ຽວແກ່ກັບເລື່ອງທີ່ຢາກຖາມ ຢາກຮູ້ກັນ. ເນາະ ໜ້າແບບຄືຄົນແບບຫາກະຕື່ນແຕ່ນອນ ກະອົດສາເບິ່ງນະ ສຸເດີ ໜັງໜ້າຢາກຫ່ຽວຢາກຫຍາບໜ້ອຍໜຶ່ງ ກະອົດສາເບິ່ງເນາະ ໜ້ອຍໜຶ່ງເນາະ ອົດສາເບິ່ງເດີ. ກູທາຫຼອກທາລິບ ໂອ້ຍ ມັນຈະຄືຜີດິບພ້ອມຕອນນີ້ຫາ. ນີ້ເນາະ ເອົາເນາະ ສະບາຍດີພີ່ປ້ານ້າອາລຸງປ້າອາທີ່ຮັກແພງທັງຫຼາຍ. ມື້ນີ້ມາພົບກັບເຈນາງອີກແລ້ວ ລູກຄ້າເຂົ້າຮ້ານອີກແລ້ວ ກຳລັງຊິເວົ້າຫຍັງໄດ້ເລີຍ ພໍດີລູກຄ້າເຂົ້າມາແລ້ວກໍແບບມັນເປັນການເກີ ໄປໃສເພັດ? ບັດຜູ້ເລີ ຫາ ລູກເຈົ້ານະ ຊິເອົາຜົວເລີຍ. ໂອ້ ມັນໃຫຍ່ກວ່າເຈົ້າອີກບໍ່? ບໍ່ເຊີນເຮົາກໍໄປ ເຮົາມຶນ ເຮົາມຶນ ສໍ້ຕິ. ໄດ້ແລ້ວ ຄອບຄົວໜຶ່ງກໍໄດ້ແລ້ວ ບໍ່ເປັນຫຍັງ ບໍ່ເປັນຫຍັງ. ກະໂຕໃນເຮືອນເລີຍບໍ່? ມື້ໃດ? ໂອ້ ຕຳກັນຫຼາຍດອງເນາະ ວັນທີນີ້ຕຳກັນຫຼາຍໆດອງ ຕຳກັນຫຼາຍດອງຂະໜາດ. ຫັງໄປໄດ້ນາງຜູ້ ເມືອງຊົນຜູ້ ດຽວ ກາງຄືນບໍ່? ຕອນເຊົ້າ ຕອນທ່ຽງ ຕອນທ່ຽງ. ຮ້ານເດ້ສະເອື້ອຍ. ອີແມ່ໄປ ເຮົາຢູ່ໃສ ກັບວັນທິດກໍປິດຮ້ານ ສໍ້ຊົນກັບຊີວິດ. ຈັ່ງວ່າໄປນຳກັນ ແປັບໜຶ່ງເດີ ແປັບໜຶ່ງ ລົມກັບອີແມ່ກ່ອນ. ໄປ ໄປ ໄປ. ຂວາຫົວແລ້ວກໍເອົາເຂົ້າເບິ່ງເຮືອນອ້າຍຫຼ້າ. ໄດ້ ໄດ້ ໄດ້. ຝົນຕົກບໍ່ເອື້ອຍນາງ? ຢູ່ພຸ້ນຕົກເດີ. ແປັບໜຶ່ງ ລົມກັບອີແມ່ແປັບໜຶ່ງເດີ ຊິມາເວົ້າກັນຕໍ່. ດຽວມາເຄຍເລື່ອງຫ້ອງ. ອີແມ່ຍັງເວົ້າຊົນໆຢູ່ ເວົ້າມາຂັດເພິ່ນອີກ ຜິດອີກ ກູກໍມັນນະ. ເຈ້ ມື້ນີ້ຄຳລາຄາເທົ່າໃດ? ຍັງຢູ່ລາຄາເກົ່າເນາະ ລາຄາເກົ່າ ລາຄາເກົ່າ. ແປັບ ແປັບ ແປັບ. ເອົາທີໜ້າຄຳລົງໜ້ອຍແມ່ ລືມເບິ່ງລາຄາ. ເອົາລົງແດ່ 100 ໜຶ່ງ ທີໜ້າໄປເອົາລົງແນວລະ 100 ນີ້ໄປ. ບາດລະ 22,000 ເນາະ ຮ້ານເຮົາບາດລະ 21,500. ສະບາຍດີພີ່ທິບ ສະຫວັດດີຄ່ະ. ເອົາ ໂອເຄເນາະ ເຮົາມາເວົ້າກັນຕໍ່ເລີຍ ກ່ຽວແກ່ກັບເລື່ອງທໍ່ທີ່ຖາມໄຖ່ກັນມື້ມາມື້ວານນີ້ວ່າ ເປັນຫຍັງທໍ່ທີ່ແບບວ່າທາງເພິ່ນຜູ້ເຮັດທາງ ເປັນຫຍັງຈຶ່ງໃຫ້ເຮົາຊື້ທໍ່ໃສ່ເອງ? ມັນເປັນຄຳຖາມທີ່ຄາໃຈປະຊາຊົນຊາວເມືອງອຸທຸມພອນເຮົາເນາະ ແລະກໍຝາກໃຫ້ເຈ້ມາຖາມ. ດັ່ງນັ້ນເຈ້ກໍໄດ້ອອກຄລິບຖາມໄປມື້ວານນີ້ ແລະສຳລັບມື້ນີ້ກໍໄດ້ມີຄຳຕອບມາແລ້ວເນາະ ກ່ຽວແກ່ກັບການທີ່ໄດ້ຊື້ທໍ່ໃສ່ເອງຢູ່ໃນເມືອງອຸທຸມພອນນີ້ ແມ່ນວ່າ ທາງຂັ້ນເທິງໄດ້ມີງົບໃນການສ້ອມແປງທາງ ບໍ່ແມ່ນການເຮັດໃໝ່. ນີ້ເປັນການສ້ອມແປງທາງເກົ່າ. ທາງຂັ້ນເທິງມີງົບໃນການສ້ອມແປງທາງເກົ່າ ແຕ່ບໍ່ມີງົບໃນການເຮັດທໍ່ ເພາະວ່າການເຮັດທາງ ຖ້າວ່າເຮົາບໍ່ມີຮ່ອງ ບໍ່ມີທໍ່ ຈະເຮັດໃຫ້ນ້ຳນັ້ນຂັງແລ້ວຊຶມລົງໄປໃນທາງທີ່ເຮັດ ເຮັດໃຫ້ທາງນັ້ນເພ ວ່າຊັ້ນຊະ. ແລະເພາະສະນັ້ນເພິ່ນຈຶ່ງໃຫ້ມີການຂຸດຮ່ອງຄັ້ງໃໝ່ ແຕ່ວ່າບັນຫາມັນກໍຄືງົບປະມານບໍ່ມີ. ເພາະສະນັ້ນທາງຂັ້ນເທິງຈຶ່ງໄດ້ຂໍຮຽກຮ້ອງລົງມານຳປະຊາຊົນເຮົານີ້ວ່າໃຫ້ຊ່ວຍເຫຼືອກັນ ໃຫ້ຊ່ວຍເຫຼືອກັນນີ້ຊື້ທໍ່ໃສ່ເອງ ຂຸດເອງ ຈົກ ເຂົາຂຸດໃຫ້ແລ້ວເຮົາຊື້ທໍ່ໃສ່ເອງ ເພິ່ນຈະເປັນຄົນຈົກ ວ່າຊັ້ນຊະ ແລະໃຫ້ເຮົານີ້ຊື້ທໍ່ໃສ່ເນາະ. ແຕ່ບັນຫາມັນກໍຄືວ່າ ທາງບ້ານທາງເມືອງບໍ່ໄດ້ມີການພົວພັນລົງມາຫາປະຊາຊົນ, ບໍ່ໄດ້ມີການແຈ້ງການລົງມາກ່ອນ, ມີແຕ່ວ່າຊິຂຸດ ຊິຂຸດເດີ, ແຕ່ບໍ່ໄດ້ອະທິບາຍເຫດຜົນ, ມີແຕ່ວ່າຂ້ອຍຊິຂຸດຮ່ອງເດີ, ເຂົາຊິເຮັດທາງເດີ, ຊິມີການຂຸດຮ່ອງເດີ, ມີແຕ່ເວົ້າທໍ່ນັ້ນ, ແຕ່ວ່າບໍ່ໄດ້ບອກວ່າທາງເທິງເພິ່ນຂໍມາໃຫ້ທາງເຮົານີ້ຮ່ວມມືນຳເພິ່ນເນາະ. ຄັນຊິເວົ້າແລ້ວລະກະບໍ່ມີບັນຫາກ່ຽວແກ່ກັບຄວາມຮ່ວມມື. ເຈ້ເຊື່ອວ່າປະຊາຊົນຄົນລາວທຸກຄົນນີ້ລ້ວນແລ້ວຈະຢາກໃຫ້ ງົບບໍ່ພໍ ຮ່າໆໆ ແມ່ນແລ້ວ. ເຈ້ເຊື່ອວ່າປະຊາຊົນຄົນລາວເຮົາທຸກຄົນນີ້ນະ ຢາກໃຫ້ປະເທດລາວເຮົານີ້ຈະເລີນ ແລະ ຍິນດີທີ່ຈະຮ່ວມໃນການຊື້ທໍ່ໃສ່ເອງ ໜ້າບ້ານໃຜໜ້າບ້ານມັນ ເພື່ອເປັນການລະບາຍນ້ຳບໍ່ໃຫ້ມັນຂັງອັ່ງຕາມແຄມທາງ ແລະ ນ້ຳນັ້ນຊິຄືຊຶມລົງໄປໃນຮ່ອງທາງ ເຮັດໃຫ້ທາງນັ້ນເພ. ແຕ່ວ່າຊຸມເຈົ້າຮູ້ບໍ່ວ່າ ການໄກ່ເກ່ຍ ການເວົ້າ ການລົມນຳປະຊາຊົນນີ້ນະ ເວົ້າງ່າຍໆຊະ ມັນບໍ່ມີການໂອ້ລົມ, ມັນບໍ່ມີການບອກກ່າວ, ບໍ່ມີການອະທິບາຍ ເຮັດໃຫ້ປະຊາຊົນມັນຄາໃຈ. ຄັນສົມມຸດເນາະ ສັກມື້ ມື້ໃດນະ ຊິແບບມີການແບບນີ້ເນາະ ມີຈັກຄຳໜຶ່ງລົງມາບອກວ່າ ດຽວນີ້ນະ ນ້ອງນຸ່ງເນາະ ພໍ່ແມ່ອ້າຍເອີຍນ້ອງເອີຍ ຊາວເມືອງອຸທຸມພອນຂອງເຮົານີ້ ໃຫ້ຮ່ວມແຮງຮ່ວມໃຈກັນ ວ່າຊັ້ນຊະ ແມ່ນໃຫ້ເສຍສະຫຼະ ເສຍສະຫຼະເງິນສ່ວນໜຶ່ງໄປຊື້ທໍ່ເອງ ຂຸດເອງ ແມ່ນລົງເອງ ແລ້ວກະທາງອັນນ່າ ເຂົາຫັ້ນຊິຈົກໃຫ້ ແຕ່ເປັນການເສຍສະຫຼະເດີ ເອົາເງິນເຈົ້າເດີ ແບບລັກສະນະແບບນີ້ນະ. ຂ້ອຍເຊື່ອວ່າປະຊາຊົນຊາວເມືອງອຸທຸມພອນເຮົານີ້ຄົງຊິບໍ່ມີໃຜຄັດຄ້ານ ເພາະວ່າໃຜລ້ວນແລ້ວແຕ່ຢາກມີທາງທີ່ງາມ ຮ່ອງທີ່ດີເຊັ່ນດຽວກັນເນາະ. ລ້ວນທຸກຄົນນີ້ ຂ້ອຍເຊື່ອວ່າທຸກຄົນນີ້ໃຜກໍຢາກໄດ້ແລ້ວແຫຼະ ແນວງາມໆດີໆ ບໍ່ມີດອກ ຜູ້ໃດຊິຢາກຊ້ຳຊາກຈຳເຈເກົ່າໆ ໂບລານໂບລານ ແລະກະບ້ານນອກບ້ານນອກ. ເຮົາເຮັດເຮົາກະງາມ ທາງເພິ່ນແປງເຮົາກະງາມ ແມ່ນບໍ່? ເພິ່ນເຮັດກະເພື່ອຈະໃຫ້ບ້ານເຮົາເມືອງເຮົານີ້ງາມ ໂອເຄບໍ່? ແຕ່ວ່າການປະສານງານ ການບອກການກ່າວ ມັນບໍ່ມີການບອກການກ່າວ ບໍ່ມີການໄກ່ເກ່ຍ ບໍ່ມີການອະທິບາຍ ເຮັດໃຫ້ປະ ນີ້ນະ ຢ່າສະເຫຼົ່າ ອີສະເງີະອັນນີ້ກັບສະເຫຼົ່າໂຕະນີ້ ມັນເປັນແນວໃດດຽວນີ້? ຈະຕົບແຕ້ໄປນີ້ພົງເລີຍເດ້ນີ້ໃດ. ປະມານນັ້ນເນາະ ກໍຢາກໃຫ້ແບບວ່າ ສົມມຸດເຮົາຊິເຮັດຫຍັງກໍແລ້ວແຕ່ ມັນຕ້ອງມີການຊີ້ແຈງ ມັນຕ້ອງມີການບອກກ່າວກັນກ່ອນ ມັນຕ້ອງມີການເວົ້າກັນກ່ອນວ່າ ອ້າຍນ້ອງເອີຍ ບ້ານເມືອງເອີຍ ພໍ່ແມ່ປະຊາຊົນເອີຍ ດຽວນີ້ເນາະ ການຂະຫຍາຍທາງເຮົາຊິມາຮອດນີ້ຮອດນີ້ແລ້ວ ຊິມີການປົວແປງຈັ່ງຊັ້ນຈັ່ງຊີ້ ທາງຖະໜົນຫົນທາງນີ້ ສົມມຸດວ່າຮ່ອງນີ້ແຫຼະ ຖ້າເຮົາບໍ່ຈົກບໍ່ຫຍັງແບບນີ້ ນ້ຳກໍຊິຊຶມລົງໄປເດີ. ມັນມີການອະທິບາຍ ເຮົາກໍເຂົ້າໃຈ. ອັນນີ້ບໍ່ມີການອະທິບາຍ ຢູ່ດີໆ ຂ້ອຍຊິຈົກຮ່ອງໜ້າບ້ານເຮືອນເຈົ້າເດີ ທາງມາເດີ ຂ້ອຍຊິຈົກຮ່ອງເດີ. ຄຳດຽວເທົ່ານັ້ນ ເຮັດໃຫ້ປະຊາຊົນບໍ່ມີຄວາມເຂົ້າໃຈ. ກໍຢ່າເວົ້າແຕ່ປະຊາຊົນ ເຈ້ກໍບໍ່ມີຄວາມເຂົ້າໃຈເນາະ ວ່າຊັ້ນຊະໄປ ວ່າເປັນຫຍັງຈຶ່ງມາຈົກຮ່ອງໜ້າບ້ານເຮົາ ໂດຍທີ່ເປັນຫຍັງຄືບໍ່ຊື້ໃສ່ໃຫ້ເຮົາ ເປັນຫຍັງຄືມາເຮັດໃຫ້ເຮົາເສຍຫາຍ. ມັນຕ້ອງມີຄຳຖາມຄ້າງຄາຢູ່ໃນໃຈ ຖືກບໍ່? ຖືກບໍ່? ອັນນີ້ ຄວາມຈິງເຂົາມີງົບໃຫ້ໃດ ແຕ່ສົງໄສເຂົາຕັດງົບສ່ວນນີ້ໄປກິນເອງແນ່ນອນ. ມັນກໍບໍ່ແມ່ນແນວນັ້ນ ເພາະວ່າມື້ເຊົ້ານີ້ຂ້ອຍໄດ້ລົມກັບວິຊາການຜູ້ຮັບຜິດຊອບໜ່ວຍງານກ່ຽວແກ່ກັບການເຮັດທາງໂດຍຕົງ ເພິ່ນມາອະທິບາຍໃຫ້ຂ້ອຍຮອດຮ້ານເອງເລີຍວ່າ ເຈ້ເອີຍ ທີ່ຈິງມັນເປັນຈັ່ງຊີ້ ຈັ່ງຊີ້ ຈັ່ງຊີ້ ຈັ່ງຊີ້ເດີ ເບື້ອງເທິງເພິ່ນໃຫ້ເຮັດແບບນີ້ ແບບນີ້ ແບບນີ້ ແບບນີ້. ອັນນີ້ເປັນຄຳອະທິບາຍຂອງເພິ່ນ ແລະ ຂ້ອຍເອົາຄຳອະທິບາຍຂອງເພິ່ນມາອະທິບາຍສູ່ໝວດເຈົ້າຟັງ ແລະ ໃນຄຳອະທິບາຍນັ້ນ ມັນຊິເປັນຄວາມຈິງ ຫຼື ບໍ່ເປັນຄວາມຈິງ ຂ້ອຍບໍ່ຮູ້. ແຕ່ນີ້ຄືຄຳອະທິບາຍຈາກປາກຂອງເພິ່ນ ຈາກປາກຜູ້ຮັບຜິດຊອບ ຈາກປາກຜູ້ທີ່ລົງມາວຽກງານຕົວຈິງ ຜູ້ທີ່ຢູ່ຂັ້ນເທິງ ຢູ່ເທິງກະຊວງ ລົງມາເວົ້າຕໍ່ກັບຂ້ອຍ ຢູ່ໃນໜ້າບ້ານເລີຍ. ວ່າຊັ້ນນະ ອີຫ່າມຶງ ກູກົດໄລ້ນຳໆ ມຶງດ່າກີ້ນີ້ບໍ່ໃຫ້ສະເຫຼົ່າໂຕະກູຈົນຕື່ນ. ເບິດຄຳວ່າກູດ່າ ບໍ່ແມ່ນເອື້ອຍ ຂ້ອຍດ່າລູກຂ້ອຍ ມັນສະເຫຼົ່າໂຕະ ມັນເຮັດໃຫ້ກ້ອງມັນຕິງນີ້ ເຈົ້າເຫັນບໍ່ນີ້ເນາະ. ເພາະສະນັ້ນແລ້ວຂ້ອຍຫາບໍ່ໃຫ້ສະເຫຼົ່າ ຊັ້ນຊະ ກໍໃຫ້ເຂົ້າໃຈ. ຂ້ອຍຕັ້ງຢູ່ໃນໂຕະຢູ່ນີ້ ໂທລະສັບຂ້ອຍມັນຕັ້ງໃນໂຕະ ຄັນສະເຫຼົ່າແລ້ວມັນຕິງເອື້ອຍ. ອ້າຍລອງ ລາວເວົ້າວ່າຊື່ລອງນະເປັນພາສາລາວ ແລະ ແປວ່າມັງກອນ ເຊິ່ງກູເກີດມາຈົນໃກ້ຊິຕາຍແລ້ວ ຕອນນີ້ກູບໍ່ຈັກວ່າລອງນະແປວ່າມັງກອນ ຂໍໂທດນຳຫຼາຍໆ. ຂ້ອຍບໍ່ຈັກວ່າຄຳວ່າຊື່ລອງ ຊື່ລອງເປັນພາສາລາວ ແລະ ແປວ່າມັງກອນ. ອີດອກ ກູໂງ່ ກູຕັ້ງແຕ່ເກີດຈົນໃກ້ຊິຕາຍແລ້ວ ກູບໍ່ຈັກ. ອ້າຍລາວຊື່ລອງ ແລະ ລາວກະໄດ້ອະທິບາຍສູ່ເຮົາຟັງຢ່າງຊັດເຈນແລ້ວວ່າ ການກົດຂຸດຮ່ອງນີ້ຍ້ອນຫຍັງ ຍ້ອນຫຍັງ ດ້ວຍເຫດຜົນອັນໃດ. ເພິ່ນເວົ້າວ່າ ຖ້າວ່າບໍ່ຈົກຮ່ອງ ແລະ ຈະເຮັດໃຫ້ນ້ຳນະຂັງຊຶມລົງທາງ ເຮັດໃຫ້ທາງນະເພໄວ. ເພາະສະນັ້ນງົບເຮັດທາງນີ້ມັນຫຼາຍ ແລະເຮົາກໍຢ້ານມັນເພມື້ໜ້າ. ເພາະສະນັ້ນແລ້ວຢາກໃຫ້ປະຊາຊົນທຸກຄົນມີ ເສຍສະຫຼະໃຫ້ເພິ່ນຈົກ ແລ້ວເຮົາຊື້ ເສຍສະຫຼະເງິນໃນຖົງ ຊື້ທໍ່ໃສ່ເອງເນາະ ພີ່ນ້ອງເນາະ ວ່າຊັ້ນຊະໄປ. ອັນນີ້ຄືເປັນການມາອະທິບາຍສູ່ພວກເຈົ້າຟັງ ແກ້ໄຂຄຳຂ້ອງໃຈຂອງປະຊາຊົນຊາວເມືອງອຸທຸມພອນວ່າ ເປັນຫຍັງຈຶ່ງໄດ້ຊື້ທໍ່ໃສ່ເອງ. ນີ້ຂ້ອຍມາແກ້ໄຂຂໍ້ຂ້ອງໃຈ ແລະເອົາຄຳເພິ່ນນັ້ນມາເວົ້າແປັບ. ມີຫຍັງລະ? ຮັລໂຫຼ ຍັງ? ເອົາ ຂອງຮ້ານຂ້ອຍຫາ 264-265.5 ເອື້ອຍ. ແລະບັດນີ້ເນາະ ຂ້ອຍກໍເອົາຄຳທີ່ລາວອະທິບາຍຕໍ່ຂ້ອຍມື້ເຊົ້ານີ້. ລາວບອກວ່າ ຖ້າເຮົາບໍ່ເຮັດມື້ນີ້ ເຮົາບໍ່ເລີ່ມເຮັດມື້ນີ້ ແລະໃຜຊິເລີ່ມ? ຂ້ອຍກໍດີໃຈເນາະ ຂ້ອຍໄດ້ຍິນຄຳນີ້ເນາະ ຂ້ອຍດີໃຈສຸດຊຶ້ງເລີຍທີ່ອ້າຍລອງລາວເວົ້າວ່າ ນາງ ຖ້າເຮົາບໍ່ເຮັດມື້ນີ້ແລ້ວ ໃຜຊິເຮັດ? ຖ້າເຮົາບໍ່ເລີ່ມມື້ນີ້ແລ້ວ ໃຜຊິເລີ່ມ? ຂ້ອຍຢາກບອກວ່າ ຂ້ອຍຢາກເລີ່ມຕັ້ງແຕ່ 40 ປີ ຕັ້ງແຕ່ເຂົາປົດປ່ອຍພວກອ້າຍ. ບອກຕົງໆ ຂ້ອຍຢາກເລີ່ມ ຢາກເລີ່ມແຮງ. ຂ້ອຍບອກຕົງໆ ຂ້ອຍຢາກອະທິບາຍຕໍ່ອ້າຍແນວນັ້ນ ແຕ່ແບບວ່າ ກໍດ້ວຍຂ້ອຍຈະເປັນຄົນສຽງດັງເນາະ ແລ້ວກະປະຊາຊົນຊາວບ້ານມັນກໍຫຼາຍ. ຄັນຂ້ອຍເວົ້າຕໍ່ໜ້າອ້າຍລອງຕອນນັ້ນນະເນາະ ກໍຊິຕ້ອງແບບເຂົ້າໃຈແມ່ນບໍ່ ວ່າອາລົມຕອນນັ້ນ ຂ້ອຍເປັນຄົນທີ່ເວົ້າປຶບ ອາລົມຂ້ອຍມັນຈະມາ ມັນຟິນໃນການເວົ້າ ເອີ້ນມັນຟິນໃນການເວົ້າເນາະ. ຂ້ອຍຢາກໃຫ້ເລີ່ມຕັ້ງແຕ່ຂ້ອຍເກີດພຸ້ນອ້າຍ ບອກຕົງໆ. ຂ້ອຍວ່າຄຳເວົ້າຄຳນີ້ນີ້ນະ ໜ້າຈະໃຊ້ຕັ້ງແຕ່ 40 ປີກ່ອນ ບໍ່ແມ່ນຫາແຕ່ມາເລີ່ມ. ເລີ່ມຊະ ບໍ່ສາຍ ເລີ່ມຊະ. ແຕ່ຂ້ອຍກໍດີໃຈທີ່ຫາກໍຊິມາເລີ່ມໃນຍຸກຂອງຂ້ອຍທີ່ຍັງມີລົມຫາຍໃຈຢູ່ ຊິໄດ້ເຫັນຖະໜົນຫົນທາງງາມໆ ຫ້ອງງາມໆ ບ້ານເມືອງງາມໆ. ຂ້ອຍກໍດີໃຈຢ່າງສຸດຊຶ້ງ ແລ້ວກໍຂໍກາບເຖິງພະຄຸນທີ່ ຂໍກາບຢ່າງສູງເນາະ ເຖິງພະຄຸນທີ່ເຮັດໃຫ້ບ້ານເມືອງງາມ ແລະກະໄດ້ເລີ່ມນະປີນີ້ ມື້ນີ້ ວັນນີ້ເນາະ. ຂ້ອຍກໍດີໃຈຢ່າງສຸດຊຶ້ງ ແຕ່ບອກຕົງໆ ໃນໃຈຂ້ອຍ ຂ້ອຍບອກວ່າ ຄືບໍ່ເລີ່ມຕັ້ງແຕ່ 40 ປີກ່ອນບໍ ຄືຫາກໍຊິຢາກມາເລີ່ມ ບອກຕົງໆໃດ ເນາະ. ເລີ່ມຊ້າ ຂ້ອຍບອກຕົງໆວ່າເຈົ້າເລີ່ມຊ້າ ເຈົ້າໜ້າຊິເລີ່ມໃຫ້ໄວກວ່ານີ້. ປະຊາຊົນຍິນດີທີ່ຢາກເປັນຄົນເສຍສະຫຼະ ຂະໜາດເສຍພາສີໜ້ອຍຫຼາຍກໍຍັງບໍ່ຕິເລີຍ. ບອກຕົງໆ ອອກມາຈາກດ່ານຍາມໃດເນາະ ເສຍໂດຍທີ່ບໍ່ມີໃບບິນກໍຍັງເສຍເລີຍ. ເສຍໃຫ້ທີ່ແບບວ່າຄົນຂໍກິນນ້ຳນຳທາງ ໂດຍທີ່ບໍ່ມີໃບບິນກໍຍັງເສຍເລີຍ. ຂີ່ລົດບໍ່ໃສ່ໝວກກັນນັອກ ເສຍຢູ່ແຄມທາງແບບບໍ່ມີໃບບິນກໍຍັງເສຍ. ສ່ຳຂຸດຮ່ອງສ່ຳນີ້ບໍ່ເປັນຫຍັງອ້າຍ ເລີ່ມເລີຍ. ຂ້ອຍເຊື່ອວ່າປະຊາຊົນທຸກຄົນຍິນດີທີ່ຢາກຈະເລີ່ມມື້ນີ້ ດີກວ່າເລີ່ມອີກ 40 ປີເມື່ອໜ້າ. ບ້ານເຮົາຊິໄດ້ຈະເລີນຈັກເທື່ອໜຶ່ງ ວ່າຊັ້ນຊະໄປ. ໂອເຄບໍ່? ຊຸມເຈົ້າເຫັນດີນຳຂ້ອຍບໍ່? ຊຸມເຈົ້າພ້ອມທີ່ຈະເລີ່ມນຳຂ້ອຍບໍ່? ຊຸມເຈົ້າເລີ່ມ ຊຸມເຈົ້າພ້ອມບໍ່? ພ້ອມບໍ່? ຂ້ອຍຖາມແດ່ ຊຸມເຈົ້າພ້ອມທີ່ຈະເລີ່ມໄປກັບຂ້ອຍບໍ່? ຂ້ອຍນີ້ພ້ອມ. ຢາກ ໜ້າບ້ານຂ້ອຍນີ້ເດີ ຂ້ອຍບອກໂລດ ໜ້າຮ້ານຂ້ອຍນີ້ນະ ມັນເປັນເຮືອນຂອງເອື້ອຍຮິບ ແລະຂ້ອຍນະເຊົ່າລາວ. ມັນບໍ່ໄດ້ແມ່ນສິດທິກົງການອີ່ຫຍັງຂອງຂ້ອຍທີ່ຂ້ອຍຕ້ອງໄປຊື້ທໍ່ໃສ່ ແຕ່ຂ້ອຍບອກເອື້ອຍຮິບໂລດ ເອື້ອຍບໍ່ເປັນຫຍັງ ນ້ອງຊ່ອຍ ຈົກໂລດ ນ້ອງຊື້ ເປັນຫຍັງນ້ອງຈັ່ງຊື້ ຊ່ອຍກັນ. ຂ້ອຍວ່າ ຂ້ອຍເປັນຄົນໜຶ່ງ ທັງໆທີ່ໜ້າບ້ານເຮືອນຂ້ອຍກວ້າງ 20 ແມັດໃດ ໜ້າບ້ານເຮືອນຂ້ອຍໃດ ຊິຖືກຈົກຄືກັນ ຊິຖືກຈັດໃສ່ຫ້ອງຄືກັນ ບໍ່ມີໃຜມາຊ່ອຍຂ້ອຍ ບໍ່ເປັນຫຍັງ ຂ້ອຍບໍ່ໄດ້ເປັນຫຍັງ ຂ້ອຍບໍ່ເດືອດຮ້ອນ. ສ່ຳນີ້ບໍ່ເປັນຫຍັງ ເພື່ອຊາດ ເພື່ອຄວາມຈະເລີນ ຈັດໄປ. ຂ້ອຍບອກໂລດ ໜ້າບ້ານຮ້ານຂ້ອຍກວ້າງ 4 ແມັດ ຂ້ອຍຈະຕ້ອງໄດ້ຊື້ທໍ່ໃສ່ເອງ. ທັງໆທີ່ມັນບໍ່ໄດ້ແມ່ນທຸລະກົງການອີ່ຫຍັງຂອງຂ້ອຍ ມັນຕ້ອງເປັນເຮືອນເອື້ອຍຮິບ ເອື້ອຍຮິບຕ້ອງເປັນຄົນຊື້ ແຕ່ບໍ່ເປັນຫຍັງ ຂ້ອຍບອກເອື້ອຍຮິບ ບໍ່ເປັນຫຍັງເອື້ອຍ ນ້ອງຊ່ອຍ ລົງໂລດ. ຄ່າຊ່າງຂຸດທໍ່ໃດ ໃສ່ທໍ່ທໍ່ໃດ ຄ່າອີ່ຫຍັງທໍ່ໃດ ເພື່ອຄວາມຈະເລີນ. ເຮົາບໍ່ເລີ່ມຕັ້ງແຕ່ມື້ນີ້ແລ້ວໃຜຊິເລີ່ມ ຖືກບໍ່? ນະ ຂ້ອຍກໍດີ ຂ້ອຍບອກຕົງໆວ່າ ທຸກຄົນນີ້ກໍຕ້ອງຄິດຄືຂ້ອຍ. ເລີ່ມຍັງຊ້າຢູ່ອ້າຍ ຂ້ອຍຢາກບອກເຈົ້າ ຍັງເລີ່ມຊ້າຢູ່. ເຈົ້າໜ້າຊິເລີ່ມຕັ້ງແຕ່ 40 ປີກ່ອນພຸ້ນ ວາງຜັງມາກ່ອນໂລດ ກ່ອນທີ່ເມືອງຊິໄປຮອດໃສນີ້ ວາງຜັງໄປກ່ອນໂລດ ຄືຕ່າງປະເທດເຂົາ ລົງໄປໂລດທາງເທິງນີ້. ອັນນີ້ຈົນໃຫ້ເມືອງມັນເກີດໃໝ່ໃຫຍ່ໂຕແລ້ວ ຈັ່ງມາຈົກນຳຫຼັງ ມັນເສຍຫາຍຫຼາຍ. ແຕ່ຂ້ອຍກໍເຂົ້າໃຈເນາະ ເພາະວ່າງົບບໍ່ມີ ຂ້ອຍເຂົ້າໃຈວ່າງົບບໍ່ມີ. ຂ້ອຍເຂົ້າໃຈຢູ່ ກະບໍ່ເປັນຫຍັງ ກະຂ້ອຍເວົ້າຊື່ໆ. ໃນໃຈຄົນເຮົານີ້ລ້ວນແລ້ວແຕ່ຢາກໄດ້ແນວດີແນວງາມ ແຕ່ມັນເປັນໄປບໍ່ໄດ້ ຍ້ອນບໍ່ມີເງິນບໍ່ມີງົບ ແລ້ວຊິເຮັດແນວໃດ? ຂ້ອຍກະເຂົ້າໃຈ. ຂ້ອຍກະບອກຕົງໆວ່າດ້ວຍຄວາມນັບຖື ແລະຂ້ອຍກະດີໃຈທີ່ອ້າຍນີ້ນະ ມາອະທິບາຍໃຫ້ຂ້ອຍເອງຮອດໜ້າບ້ານ. ຂ້ອຍດີໃຈຢ່າງສຸດຊຶ້ງ ວ່າຊັ້ນຊະໄປ ດີໃຈແຮງ ເພາະວ່າຂ້ອຍອາດຈະເປັນປະຊາຊົນຄົນດຽວຢູ່ໃນເມືອງອຸທຸມພອນນີ້ ທີ່ໄດ້ຮັບຮູ້ເຖິງບັນຫາ ທີ່ໄດ້ຮັບຮູ້ເຖິງເຫດຜົນ ເພາະວ່າບໍ່ມີໃຜອະທິບາຍ. ເຂົ້າໃຈບໍ່? ດຽວນີ້ຂ້ອຍຂໍບອກປະຊາຊົນຊາວເມືອງອຸທຸມພອນ ຫຼືວ່າ ປະຊາຊົນລາວທົ່ວປະເທດວ່າ ຖ້າມີໂຄງການໃດໄປສົ່ງຜົນກະທົບເຖິງພວກເຈົ້າ ແມ່ນເປັນການເສຍສະຫຼະ ເຂົ້າໃຈ? ເສຍສະຫຼະຈ້າ ຊິບອກເດີ້. ເພາະສະນັ້ນ ຊຸມເຈົ້າກະລຸນາເສຍສະຫຼະດ້ວຍເນາະ ຢ່າສູ່ເຫັນແກ່ໂຕວ່າຊັ້ນຊະໄປ ກະລຸນາເສຍສະຫຼະ. ເວົ້າແລ້ວກູກໍຍັງຢາກຫົວເອງ. ໂອເຄເນາະ ຈົບໄປກ່ຽວແກ່ກັບເລື່ອງຈົກຫ້ອງຈົກທາງ ສູກໍຄົງຈະເຂົ້າໃຈແລ້ວເນາະ. ບັດນີ້ເນາະ ກະບໍ່ຕ້ອງມາຖາມເຈ້ນາງນຳຫຼັງເດີ້ວ່າ ເປັນຫຍັງເຈ້ ເປັນຫຍັງເຈ້. ຊຸມເຈົ້າເຂົ້າໃຈບໍ່? ບັນຫາທີ່ພວກເຈົ້າທີ່ຂ້ອງຄາຢູ່ໃນໃຈພວກເຈົ້າ ແລ້ວຝາກໃຫ້ຂ້ອຍຖາມນີ້ນະ ຂ້ອຍຈະຖາມໃຫ້ດ້ວຍຄວາມເຄົາລົບອີກບາດໜຶ່ງ ຂ້ອຍບໍ່ໄດ້ດ່າ ແລະ ຜູ້ໃດເປັນບັນຫາໝົດ ຖ້າອະໄລທີ່ເກີດກ່ຽວກັບລັດຖະບານ ຂ້ອຍກໍບໍ່ຮູ້ເນາະ ບ້ານເຈົ້າກັບບ້ານຂ້ອຍອາດຈະບໍລິຫານງານແຕກຕ່າງກັນກໍເປັນໄດ້. ບ້ານຂ້ອຍມີງົບບໍ່ຫຼາຍເດ້ສະ ຊິໃຫ້ເຮັດແນວໃດສະ ໄດ້ສ່ຳນີ້. ເຮັດທໍ່ເທື່ອໜຶ່ງ 5 ເຖິງ 6 ລ້ານກີບ ເຈົ້າ ນ້ອງເວິນ. ຈຳເປັນແຫຼະຄຸນນ້ອງເອີຍ ເທົ່າໃດກໍທໍ່ແລ້ວ ເຮັດໄດ້ສະ ເພິ່ນຂໍມາເດ້ສະຄຸນນ້ອງ. ເພິ່ນຂໍຮ້ອງໃຫ້ພວກເຈົ້າເສຍສະຫຼະ ວ່າຊັ້ນຊະໄປ. ແຕ່ວ່າຂ້ອຍຫາກໍຮູ້ນະເວລານີ້ໃດ ທີ່ຈິງຂ້ອຍບໍ່ຮູ້. ຜ່ານມາບາງທີຂ້ອຍກໍຄິດຢູ່ໃນໃຈ ເອ ມຶງອາດຈະເອົາເງິນໄປເຂົ້າຖົງເອງບໍ່ຈັກ ອາດຈະມີງົບມາແລ້ວມຶງນີ້ເນາະ ແບບວ່າບໍ່ໄດ້ມາໃສ່ໃຫ້ກູບໍ່ຈັກເນາະ ແບບຄິດໃນໃຈ ຄິດໃນໃຈ ຄິດໃນໃຈ. ແຕ່ວ່າບໍ່ແມ່ນ ເພິ່ນມາເຄຍ ເພິ່ນມາໄກ່ເກ່ຍສູ່ຂ້ອຍຟັງແລ້ວວ່າ ມັນບໍ່ແມ່ນ ເພິ່ນນີ້ຮຽກຮ້ອງຕ້ອງການໃຫ້ປະຊາຊົນນີ້ເສຍສະຫຼະນຳແດ່. ຄັນເຮົາບໍ່ເລີ່ມມື້ນີ້ແລ້ວໃຜຊິເລີ່ມ ເພິ່ນເວົ້າຈັ່ງຊີ້ເນາະ ວ່າຊັ້ນຊະໄປ. ປະມານນັ້ນໄດ໋. ອັນນີ້ຄວາມຄິດແຕ່ໃນໃຈ ແຕ່ກີ້ເຮົາບໍ່ຈັກເຫດຜົນເດ້ເນາະ ເຮົາກໍຕ້ອງຄິດໃນໃຈ ຫ້າຂວບເອີຍ ເຮັດຖອກເຮັດທາງ ຈົກຫອກຈົກຫ້ອງ ຈັກວ່າເຂົາໃຫ້ເງິນມາແລ້ວກໍເອົາໄປກິນສະແຕັກເອງບໍ່ຈັກ. ໃນໃຈໃຜກໍຕ້ອງຄິດແນວນີ້ແມ່ນບໍ່? ມັນກໍຕ້ອງຫ້າມຄວາມຄິດປະຊາຊົນບໍ່ໄດ້ແມ່ນບໍ່? ຫຼາຍຄົນອາດຈະຄິດແບບນີ້ ແຕ່ວ່າເພິ່ນໄດ້ອະທິບາຍ ເພິ່ນອະທິບາຍໃຫ້ເຮົາຟັງນີ້ເນາະ ຄັກແນ່ແລ້ວເດີວ່າເພິ່ນຢາກໃຫ້ເຮົາເສຍສະຫຼະ ທີ່ຈະແບບຈະຈົກຫ້ອງຫາບ້ານເຮືອນເຮົາ ຊື້ທໍ່ໃສ່ໃຫ້ແດ່ ຊ່ວຍກັນ ຢາກໃຫ້ປະເທດຊາດບ້ານເມືອງເຮົານີ້ຈະເລີນຮຸ່ງເຮືອງ ວ່າຊັ້ນຊະໄປ. ປະກອບນຳດູ ປະກອບແນວໃດ ລູກຜູ້ໄທ ລູກຜູ້ໄທປະກອບແນວໃດ ຂໍມາກໍຈັດໃຫ້ ຈັດໄປຊິຄ່ະ ເງິນບໍ່ມີກໍໄປຢືມ. ເຈ້ນ້ອຍ ເຈ້ນ້ອຍສຸກກະເສີມໂລດແຫຼະ ແມ່ນແລ້ວເນາະ ນ້ອງບຸມເນາະ ໃຜບໍ່ມີກໍໄປຢືມນະແມ່. ບັນຫາຂອງສູ ບໍ່ແມ່ນບັນຫາຂອງກູ ບັນຫາຂອງສູ ສູບໍ່ມີສູກໍໄປຢືມເອົາ ເພື່ອເປັນການປະກອບສ່ວນ ມັນໜາ. ໂອເຄເນາະ ສຸພໍ ເວົ້າແດ່ເອື້ອຍເອີຍ ຄືຮ້ານທີ່ຖືກໄຟໄໝ້ ມິນີ້ຢາກໃຫ້ເຂົາມາຮັບຜິດຊອບໃຫ້ແດ່ ນ້ອງອຸ້ຍ. ຂ້ອຍບອກຕົງໆເດີນ້ອງອຸ້ຍ ນ້ອງຄວນຈະຕື່ນຈາກຄວາມຝັນໄດ້ແລ້ວ. ປະເທດເຮົານີ້ມັນໂຫດຮ້າຍ ຂ້ອຍຊິບອກເຮົາຊະ ເອີຍ ຂໍໂທດ ບໍ່ແມ່ນປະເທດນະ ສັງຄົມເຮົານີ້ມັນໂຫດຮ້າຍ ນ້ອງ ນ້ອງຕື່ນຈາກຄວາມຝັນໄດ້ແລ້ວ. ນ້ອຍໜັກທີ່ສຸດ ນ້ອງ ຍາກທີ່ສຸດ ຊິຢາກໃຫ້ມັນມີຄົນມາຮັບຜິດຊອບບໍ່ນ້ອງ? ຍາກແຮງ ຊິບອກໃຫ້. ເຊີນມຶງໄໝ້ໂລດ ຢ່າວ່າແຕ່ໄໝ້ຮ້ານນ້ອງຜູ້ດຽວ ໄໝ້ແມ່ງໝົດຕະຫຼາດໃນເຊໂນນີ້ ໄໝ້ຈັກເທື່ອແລ້ວຕະຫຼາດຫະ? ເຄີຍມີໃຜຈັກຄົນໜຶ່ງບໍ່ ຍື່ນມືເຂົ້າມາຮັບຜິດຊອບ? ມີບໍ່? ເຈົ້າຂອງຕະຫຼາດກໍໄປວີຫຳຢູ່ ມີໃຜມາຮັບຜິດຊອບ? ບໍ່ມີ. ນ້ອງຕ້ອງເຂົ້າໃຈ ຕ້ອງກຸ້ມໂຕເອງ. ທ່ອງໄວ້ນ້ອງ ທ່ອງໄວ້ ອັດຕາຫິ ອັດຕະໂນ ນາໂຖ ຕົນນັ້ນຈົ່ງເປັນທີ່ເພິ່ງແຫ່ງຕົນນ້ອງ. ຢ່າຊະ ຢ່າຊິໄປຄິດຫາໃຫ້ຄົນອື່ນມາຊ່ອຍ ມັນເປັນໄປບໍ່ໄດ້. ເອື້ອຍຊິບອກນ້ອງໂລດ ຍາກທີ່ສຸດ. ແຕ່ເອື້ອຍເຫັນເດີ ນ້ອງຫາໄດ້ເງິນຊ່ວຍເຫຼືອຈາກອັນ ທັງອັນເຈ້ເບິບເຮົາ ແລະ ເອື້ອຍກໍດີໃຈ ແລະ ກໍຊົມເຊີຍລາວເນາະ ທີ່ແບບວ່າລາວນີ້ໃຈບຸນ ແລະ ກໍຢາກຊ່ວຍເຫຼືອຄົນອື່ນ ວ່າຊັ້ນຊະໄປ. ບອກຕົງໆ ແຕ່ວ່າຄົນຄືລາວນີ້ນະ 1 ໃນ 100 1 ໃນ 1000 ມັນບໍ່ມີນ້ອງ ມັນບໍ່ມີ. ເພາະສະນັ້ນແລ້ວ ນ້ອງຈົ່ງທຳໃຈ ເສຍແລ້ວກໍເສຍໄປ ກໍຕ້ອງຫາໃໝ່. ຄົນເຮົານີ້ກໍຕ້ອງຍາດ ຕ້ອງດຶງ ຕ້ອງຊິງກັນຢູ່ນີ້ແຫຼະ. ຢ່າໄດ້ຄິດວ່າ ເຈົ້າ ໂດລາຈັກເທົ່າໃດ? ທີນ່າເອີຍ ລູກເບິ່ງເງິນໂດລາ ເງິນບາດ ແປັບໜຶ່ງເດີ ສັກຄູ່ ສອງຄູ່ ສາມຄູ່ ສີ່ຄູ່. ໂດລາໄດ້ 31.40 ທີນ່າ 31.40 ຄູນ 300 ຄູນໃຫ້ປ້າເບິ່ງ. ວ່າຊັ້ນຊະ ຊຸມເຮົາຄູ່ມື້ ຮະ ເຈົ້າ ປິ່ນອອກມາເລີຍ. ຊຸມເຮົາຢູ່ໃນສັງຄົມລາວເຮົານີ້ ເດ ມາເອົານຳທີນ່າພີ້ເດີ ເອົານຳທີນ່າເລີຍ. ຊຸມເຮົາຢູ່ໃນສັງຄົມລາວເຮົານີ້ ຕ້ອງນັບຖືພະພຸດ ແລະກະສາສະໜາພຸດໄວ້ຫຼາຍໆເດີ ເພາະວ່າຄຳສອນຂອງເພິ່ນນີ້ມີປະໂຫຍດຊະເຫຼືອເກີນເນາະ. ອັດຕາຫິ ອັດຕະໂນ ນາໂຖ ມັນໜາເນາະ. ບໍ່ຕາຍກໍຫາໃໝ່ ແມ່ນແລ້ວ ບໍ່ຕາຍກໍຫາໃໝ່ເຈົ້າ ວ່າຊັ້ນຊະໄປ. ແມ່ນເອື້ອຍເອີຍ ຕົນເປັນທີ່ເພິ່ງແຫ່ງຕົນ. ແມ່ນນ້ອງອຸ້ຍ ນ້ອງຈື່ຄວາມເອື້ອຍໄວ້ ນ້ອງເວົ້າກໍໄດ້ແຕ່ເວົ້ານ້ອງ ເອື້ອຍ ເອົາໃບດຽວບໍ່? 825,000 ອັນນະ ນ້ອງເຈົ້າເຂົ້າໃຈ ນ້ອງເຂົ້າໃຈບໍ່ວ່າເອື້ອຍນີ້ນະ ແຕ່ກ່ອນເອື້ອຍກໍຄິດວ່າ ເອີຍ ເວລາທີ່ເຮົາມີບັນຫາ ເວລາທີ່ເຮົາເປັນຈັ່ງຊີ້ ຈັ່ງຊີ້ ຈັ່ງຊີ້ ໜ້າຊິມີຄົນມາຊ່ອຍເຮົາບໍ່? ແບບປະມານແບບນີ້ນະ ເຄີຍຄິດໃດ ແຕ່ວ່າກໍໄດ້ແຕ່ຄິດ ມັນບໍ່ມີໃຜມາຊ່ອຍ ມັນເປັນໄປບໍ່ໄດ້ ວ່າຊັ້ນຊະໄປ. ໂດຍປະ ວ່າແນວໃດ? ດອກເບ້ຍຫຍັງ? ຍັງໃດ. ໂອ້ ເພິ່ນເອົາມາໃຫ້ຂ້ອຍແລ້ວ ເອົາມາໃຫ້ຂ້ອຍແລ້ວ ເພິ່ນໃຫ້ຄົນເອົາມາໃຫ້. ເຈົ້າ ເຈົ້າ ອ້າຍ ມາເອົາໃບອັນນີ້ໄປແດ່ເດີ ອ້າຍເດີ ໄປຊື້ຂາຍລົດເດີ. ໂອເຄ ໂອເຄ ນີ້ແຫຼະ. ຂ້ອຍຊິບອກເດີ ເງິນບາດໄປປ່ຽນເງິນກີບເທົ່າໃດມື້ນີ້? 264 ເອີ ແມ່ນບໍ່? 264 ບໍ່? 264 ມື້ນີ້ 264 ເນາະ. ຊຸມເຈົ້າຄິດເບິ່ງເດີ ຊຸມເຈົ້າຄິດຄັກໆ ຄິດດີໆ ຕາມຄວາມຂ້ອຍເວົ້າ. ຕະຫຼາດເຊໂນນີ້ໄໝ້ຈັກເທື່ອແລ້ວໄຟ? ໄໝ້ຈັກເທື່ອແລ້ວ? ເຄີຍມີສັກເທື່ອໜຶ່ງບໍ່? ມີອົງການໃດອົງການໜຶ່ງມາຍື່ນມືຊ່ອຍເຫຼືອວ່າ ນີ້ເດີ ຮ້ານເຈົ້ານີ້ເດີ ເດີ ຂ້ອຍຊ່ອຍເຈົ້າເນາະ ເຂົ້າເມັດຫັກຜັກເສັ້ນໜຶ່ງເນາະ ເຂົ້າກະບຸງໜຶ່ງ ເຂົ້າກະບວຍໜຶ່ງເນາະ ຄຸໜຶ່ງ ໂລໜຶ່ງ ມີບໍ່? ບໍ່ມີ. ເພາະສະນັ້ນແລ້ວຂ້ອຍຊິບອກໝູ່ເຈົ້າໄວ້ ຜູ້ໃດເຮັດຮ້ານຢູ່ໃນຕະຫຼາດຫັ້ນນະສູ ເຮັດໄວ້ໂລດປະກັນໄພຫັ້ນ ເວລາມັນໄໝ້ແລ້ວໃຫ້ເຂົາແທນ ເອົາແນວນີ້ໂລດ ງ່າຍ ເສຍເງິນໃຫ້ປະກັນໄພແລ້ວກໍແລ້ວ ປະກັນໄພຊັບສິນ ປະກັນໄພຮ້ານຫັ້ນ ເພາະວ່າເຈົ້າກໍຮູ້ຢູ່ແລ້ວ ຂະໜາດຊັງຈຽງໄໝ້ສັກບາດໜຶ່ງ ມີຜູ້ໃດມາແທນບໍ່? ຂ້ອຍຖາມແດ່ ຂະໜາດໃນເມືອງໃຫຍ່ ນັບພາສາຫຍັງບ້ານນອກຄືເຊໂນ ຢ່າໄດ້ຄິດ ອັດຕະຫິ ອັດຕະໂນນາໂຂ ເສຍເງິນຄ່າທາງ ແຕ່ລະປີເອົາໄປໃສໝົດເນາະ ຂ້ອຍກໍບໍ່ຮູ້ເພິ່ນເອົາໄປໃສ ເພາະວ່າຂ້ອຍຍັງບໍ່ທັນມີຄວາມຮູ້ຄວາມສາມາດ ຂ້ອຍຍັງບໍ່ໄດ້ມີປັນຍາຂະໜາດນັ້ນ ຊິໄປຮູ້ຈັກວ່າ ເງິນເສຍຄ່າທາງແຕ່ລະປີນີ້ເອົາໄປເຮັດຫຍັງ. ຕາມຄວາມຄິດຂອງຂ້ອຍ ເພິ່ນອາດຈະເອົາໄປເຮັດທາງບ່ອນອື່ນ ທີ່ບ່ອນຊົນນະບົດທີ່ມັນຍັງຢູ່ຫ່າງໄກ ເພາະວ່າງົບການເຮັດທາງນີ້ສູເອີຍ ບໍ່ແມ່ນກູຕັ້ງເວົ້າ ສາມເທົ່າສີ່ເທົ່າຂອງຕ່າງປະເທດ. ຈັກມັນແພງໄປສັງກະດອກກະເດຍ ແພງໄປເບິດທຸກຢ່າງທຸກອັນທຸກແນວ ທັງໆທີ່ຫີນບ້ານເຈົ້າກໍມີ ດິນບ້ານເຈົ້າກໍມີ ອີ່ຫຍັງບ້ານເຈົ້າກໍມີ ແຕ່ກໍແພງ ແພງ. ໄປສືບເບິ່ງໂລດ ຄ່າເຮັດທາງຢູ່ປະເທດລາວ ມູນລະຄ່າສູງກວ່າຕ່າງປະເທດສ່ຳໃດ. ຜູ້ໃດເປັນເຈົ້າຂອງບໍລິສັດຮັບເໝົາກໍ່ສ້າງ ຫຼື ຂົວທາງ ສູ ຄວາມລວຍຫັ້ນນະ ຊິບອກໃຫ້ ກິນຊາດນີ້ຮອດຊາດໜ້າກໍບໍ່ໝົດ. ຍ້ອນຫຍັງ? ອ້າວ ຄ່າເຮັດທາງມັນແພງ. ສະເໜີໄປ ຂ້ອຍບອກຕົງໆ ໜ້າຊິຕັ້ງ ອັນນີ້ຄວາມຄິດສ່ວນໂຕເດີ ບໍ່ໄດ້ດ່າໃຜເດີ ໜ້າຈະຕັ້ງໜ່ວຍງານຈັກໜ່ວຍງານໜຶ່ງມາຄິດໄລ່ວ່າ ສົມມຸດວັດສະດຸທີ່ນຳເຂົ້າຈາກຕ່າງປະເທດໃນການມາເຮັດທາງນີ້ນະ ມັນມີສ່ຳໃດ? ວັດສະດຸທີ່ມີຢູ່ໃນປະເທດນີ້ມັນມີສ່ຳໃດ? ແລະ ມັນໃຊ້ທຶນປະມານເທົ່າໃດເຮັດທາງ? ແລະ ບໍລິສັດນີ້ຮັບນີ້ ເຂົາຈະຄວນຈະໄດ້ກຳໄລສ່ຳໃດ? ແບບຄືຂ້ອຍເຫັນເນາະ ຫຼາຍໆປະເທດເຂົາເຮັດ ເຂົາບໍ່ໃຫ້ບໍລິສັດໃດໜຶ່ງນີ້ມີກຳໄລຈົນເກີນຂອບເຂດ. ການຄວບຄຸມສິນຄ້າຢູ່ໃນປະເທດກໍຄືກັນ ໃຫ້ມັນສົມເຫດສົມຜົນ. ຢ່າງເຊັ່ນເນາະ ໂອເຄ ຜັກບົ່ວນຳເຂົ້າຈາກປະເທດໄທ ຫຼືວ່າຫວຽດນາມ ຫຼືວ່າປູກເອງເນາະ ຜັກບົ່ວທີ່ປູກເອງຕັ້ງລາຄາສ່ຳໃດ? ໜ້ານີ້ມັນມີລາຄາສ່ຳໃດ? ໝາກນາວໂລລະເທົ່າໃດ? ນຳເຂົ້າ ເຂົາຄວນຂາຍເທົ່າໃດ? ຄວນມີກຳໄລສ່ຳໃດ? ເຮັດໃຫ້ຄ່າຄອງຊີບຂອງຄົນລາວເຮົານີ້ນະ ທີ່ໜ້າຈະສະເຫຼົາແມ່ນຫຍັງວະ? ເຮັດໃຫ້ຄ່າຄອງຊີບຂອງປະຊາຊົນລາວເຮົານີ້ມັນຫຼຸດລົງແດ່. ອັນນີ້ຄ່າຄອງຊີບໃໝ່ມັນສູງ ເງິນເດືອນບັດຕ່ຳ ຕ່ຳ 3 ເດືອນ 4 ເດືອນກໍບໍ່ອອກ ບໍ່ແມ່ນຕັ້ງວ້າວ ຂີ້ຊິຈີ່ກໍບໍ່ມີ ອັນປະຊາຊົນ ອັນພະນັກງານນະ ບໍ່ແມ່ນຕັ້ງວ້າວ. ເວົ້າຕົງໆ ໃຫ້ມັນດຸ່ນດ່ຽງກັນ ຕັ້ງຂຶ້ນມາຈັກໜ່ວຍງານໜຶ່ງເນາະ ສູເນາະ. ເຫັນບໍ່ ຄົນວ່າງວຽກກໍຫຼາຍ ຄັນບໍ່ມີເນາະ ຈ້າງຕື່ມ ຄົນຈົບໃໝ່ ບັນດິດໃໝ່ບໍ່ໄດ້ອຶດ ຈ້າງ. ເຮັດແນວໃດມັນຈັ່ງຊິໄດ້ ວ່າຊັ້ນຊະ. ຂໍໂທດເດີ ຄອມເມັນອ່ານບໍ່ທັນ ຂໍໂທດຫຼາຍໆ. ຂໍໂທດຫຼາຍໆ ຄອມເມັນອ່ານບໍ່ທັນເດີ. ສຳລັບຄອມເມັນ ຂໍເວົ້າໄປເລື້ອຍໆແລ້ວກັນ ບໍ່ໄດ້ອ່ານຄອມເມັນເດີ ຂໍໂທດເດີ. ວ່າຊັ້ນຊະໄປ ກະຄອມເມັນໃດດ່າບໍ່ດ່າ ກູກໍບໍ່ທັນໄດ້ອ່ານເດີ ຄອມເມັນໃດຍ້ອງບໍ່ຍ້ອງກໍບໍ່ທັນໄດ້ອ່ານ ຂໍໂທດນຳຫຼາຍໆ. ທີໜ້າ ເຈົ້າເຊົາໄດ້ບໍ່ ສາວລາວຂາ? ຄັນເຈົ້າເຊົາບໍ່ໄດ້ ໄປນັ່ງບ່ອນອື່ນ. ເຊົາໄດ້ບໍ່? ບໍ່ໄດ້ ໄປນັ່ງບ່ອນອື່ນ. ຫ້ວຍ ກູຂຶ້ນກໍເປັນໄດ້ນີ້ ໄດ້ສາມເທື່ອແລ້ວໄດ້ນີ້. ຈະກິນແລ້ວບໍ່ ເຂົ້າປຸ້ນເຂົ້າໝູນະ? ຂ້ອຍບໍ່ແມ່ນຕັ້ງເວົ້າ ຂ້ອຍຢາກໃຫ້ແບບວ່າ ແຕ່ລະອັນແຕ່ລະຢ່າງ ຢາກໃຫ້ມັນຢູ່ໃນເຫດ ແລ້ວກໍໃຫ້ມັນຢູ່ໃນຜົນ. ຂ້ອຍເປັນປະຊາຊົນຄົນໜຶ່ງນີ້ ຂ້ອຍບອກໂລດ ເຖິງຂ້ອຍບໍ່ມີກຳໄລ ຂ້ອຍກໍຍອມທີ່ຈະບໍ່ມີກຳໄລ. ຄັນຂໍແຕ່ຄວາມຖືກຕ້ອງ ຊຸມເຈົ້າເຫັນບໍ່ ສອງສາມມື້ທີ່ຜ່ານມາ ບາງຄົນເອົາເງິນບໍ່ຄົບຂ້ອຍກໍນຳ ບາງຄົນຊື້ຄຳບໍ່ຄົບຂ້ອຍກໍນຳ. ຍ້ອນຫຍັງ? ຂ້ອຍຄືໃສ່ໃຈເຂົາໃຈເຮົາ ເຂົາຊື້ໄປ ເຂົາໄດ້ຄຳທີ່ບໍ່ຄົບ. ແມ່ນຢູ່ເຮົາໄດ້ກຳໄລ ແຕ່ຄວາມທຸກຢູ່ນຳໃຜ? ຢູ່ນຳເຂົາ. ແລະເຂົາໄດ້ເງິນບໍ່ຄົບ ຄວາມທຸກຢູ່ນຳໃຜ? ຢູ່ນຳເຂົາ. ເຂົາບໍ່ມີເງິນເຖິງຂັ້ນເອົາຄຳມາຂາຍ ກໍສະແດງວ່າເຂົາບໍ່ມີຕົວະ ເຂົາຈັ່ງເຖິງຂັ້ນວ່າຂາຍ. ແລະເຮົາຍັງຊິໄປຊ້ຳເຂົາອີກບໍ່? ເຂົາເອົາເງິນໃຫ້ເງິນເຂົາບໍ່ຄົບເລີຍ ຄວາມຜິດຢູ່ນຳໃຜ? ຄວາມຜິດຢູ່ທີ່ຂ້ອຍ. ເພາະສະນັ້ນຂ້ອຍນຳໃຫ້ເຂົາມາເອົາ ຂ້ອຍຍິນດີທີ່ຈະເສຍສະຫຼະ ບອກຕົງໆ ຂໍໃຫ້ມັນມີຄວາມຈະເລີນ ຂໍໃຫ້ມັນມີຄວາມຖືກຕ້ອງ. ເວົ້າແທ້ໆ ບໍ່ແມ່ນວ່າ ມຶງນະເກັ່ງແຕ່ປາກ ມຶງເວົ້າໄດ້ ມຶງເຮັດບໍ່ໄດ້ດອກ. ກູຊິບອກເດີ ພວກທີ່ບໍ່ເຄີຍເວົ້າ ແລ້ວກໍບໍ່ເຄີຍເຮັດຫຍັງຕ່າງຫາກເນາະ ທີ່ມັນເຮັດຫຍັງບໍ່ໄດ້ເນາະ. ດຽວເປີດພັດລົມແປັບ ກູເວົ້າຈົນກູຮ້ອນອັນນີ້ຫະ. ພັກຫາຍໃຈແປັບໜຶ່ງ ໃສ່ຫູຟັງໄວ້ຄືນ ເພາະວ່າການໄລຟ໌ສົດບາງທີກໍໃຊ້ເວລາຫຼາຍຮອດ 30 ນາທີ ຊົ່ວໂມງໜຶ່ງ ເຮັດໃຫ້ແບັດໂທລະສັບເຮົາໝົດຫຼາຍ. ເພາະສະນັ້ນເຈ້ໄດ້ຫັນມາໃສ່ຫູຟັງ ກໍເປັນການປະຢັດແບັດເຕີຣີເນາະ ສູເນາະ. ກິນນ້ຳກ່ອນແປັບໜຶ່ງ. ວ່າຊັ້ນຊະ ຜູ້ໃດເຫັນດີນຳຂ້ອຍກໍເຫັນເນາະ ແລະກະຜູ້ໃດບໍ່ເຫັນດີນຳຂ້ອຍກໍບໍ່ເປັນຫຍັງ ເພາະວ່າຂ້ອຍເວົ້ານີ້ຂ້ອຍບໍ່ໄດ້ໄດ້ເງິນເດືອນ ຂ້ອຍເວົ້າຊື່ໆ. ຂ້ອຍແບບວ່າເວລາເຮົານັ່ງເບິ່ງ ຊຸມເຈົ້າຄິດອອກບໍ່ວ່າເຮົານັ່ງເບິ່ງ ເອ ອັນນີ້ມັນໜ້າຊິເປັນຈັ່ງຊີ້ເນາະ ເອ ອັນນີ້ມັນໜ້າຊິເປັນ ບາງທີເຮົາເບິ່ງໂທລະທັດ ຫຼືບໍ່ ບາງທີເຮົາມີຢູທູບ ບາງທີເຮົາມີອາຈານກູເນາະ ເຮົາເສີດໄປເບິ່ງຕ່າງປະເທດ ຫຼືວ່າປະເທດອື່ນ ທີ່ເຂົາຈະເລີນກວ່າເຮົາ ເຮັດຫຍັງ ເຂົາເຮັດແນວໃດເຂົາຈັ່ງຈະເລີນ ເຂົາເຮັດແນວໃດເຂົາຈັ່ງທຸກ ປະເທດໃດທີ່ມັນທຸກ ປະເທດໃດທີ່ມັນຈະເລີນ ເຮົາກໍໄປເບິ່ງ ແລ້ວເຮົາກໍເອົາປະເທດນັ້ນມາເປັນແບບເປັນແຜນໃນການ ເຂົາເຮັດວິທີໃດ ເຮົາຮັກຄວາມຈະເລີນບໍ່ແມ່ນບໍ່? ຖາມແດ່ ປະມານນັ້ນເນາະ. ຊຸມເຈົ້າເນາະ ກະຄິດເບິ່ງດູວ່າສິ່ງທີ່ຂ້ອຍເວົ້ານີ້ ອັນໃດຖືກ ອັນໃດຜິດ. ຄັນສົມມຸດເຈົ້າວ່າ ອີນາງນີ້ ມຶງເວົ້າຜິດແຫຼະ ອີເຖົ້າ ມຶງເວົ້າບໍ່ຖືກ ຊຸມເຈົ້າກໍບໍ່ຕ້ອງຟັງ. ເຫັນຄລິບຂ້ອຍເລື່ອນໜີແມ່ງໂລດ ບໍ່ຕ້ອງເບິ່ງຂ້ອຍ ເລື່ອນຖິ້ມໂລດ ບລັອກຂ້ອຍອີກກໍໄດ້. ແຕ່ຂ້ອຍເຊື່ອວ່າສິ່ງທີ່ຂ້ອຍມານັ່ງເວົ້າຢູ່ນີ້ນະ ຂ້ອຍຄິດວ່າມັນເອື້ອປະໂຫຍດໃຫ້ຫຼາຍໆຄົນໃດ໋. ບອກຕົງໆ ຂ້ອຍກໍບໍ່ແມ່ນວ່າຂ້ອຍບໍ່ເດືອດຮ້ອນ ອັນທີ່ຂ້ອຍເວົ້ານີ້ ບໍ່ແມ່ນວ່າຂ້ອຍຢູ່ດີໆມານັ່ງເວົ້າໄດ໋ ຂ້ອຍເດືອດຮ້ອນຄືກັນ. ເງິນເດືອນຄູອາຈານບໍ່ອອກ ເງິນເດືອນພະນັກງານບໍ່ອອກ ເຂົາກໍບໍ່ມີເງິນມາຊື້ເຄື່ອງຂ້ອຍ ຖືກບໍ່? ຂ້ອຍເວົ້າຖືກບໍ່? ຂ້ອຍກໍຕ້ອງເດືອດຮ້ອນຄືກັນ. ບາງທີ ໂອ້ຍ ເງິນເດືອນອອກມາຊື້ຄຳຫັ້ນເດ ໄດ້ຫ້າຫຸນສະຫຼຶງໜຶ່ງກໍຢ່າແລ້ວ ຢາກໂຫບນະ ຂ້ອຍກໍໄດ້ຂາຍ ຂ້ອຍກໍມີກຳໄລ ຖືກບໍ່? ເງິນເດືອນຊຸມເຈົ້າບໍ່ອອກ ຂ້ອຍກໍເດືອດຮ້ອນໄດ໋ ບໍ່ແມ່ນວ່າຂ້ອຍບໍ່ເດືອດຮ້ອນ ຂ້ອຍກໍເວົ້າ. ບາງທີຂ້ອຍກໍເຕາະໆ ຕົງໆ ຕິກໆ ເປັນບ້າບໍ່ເວົ້າຊື່ໆ ບໍ່ມີລາຍໄດ້ທີ່ຢາກເວົ້າ. ເຖິງຂ້ອຍຊິບໍ່ໄດ້ເງິນເດືອນ ແຕ່ວ່າຂ້ອຍກໍໄດ້ຂາຍເຄື່ອງ. ຄັນຊຸມເຈົ້າໄດ້ເງິນເດືອນ ຂ້ອຍກໍຊິຄິດປະມານແບບນີ້ກໍຢ່າເນາະ. ເວົ້າໄປ ຖືກກໍຖືກ ບໍ່ຖືກກໍຊຸມເຈົ້າກໍບໍ່ຕ້ອງເອົາຄວາມຄິດຂ້ອຍ. ແຕ່ຊຸມເຈົ້າຄິດຄືນຄັກໆ ເວລາຂ້ອຍເວົ້ານີ້ນະ ເວົ້າຕົງໆນະ ສັງເກດໄໝ ໄປນັ່ງເບິ່ງໄໝ ເສີດເບິ່ງກໍໄດ້. ບໍລິສັດຮັບເໝົາກໍ່ສ້າງຂົວທາງ ມີບໍ່ທຸກ? ມີບໍ່? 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 ບໍ່ມີແມ່ນບໍ່? ກໍຍ້ອນເຂົາເອົາກຳໄລຫຼາຍ. ຄັນແມ່ນລັດຖະບານຕັ້ງແມ່ນຈັກໜ່ວຍງານໜຶ່ງມາກວດເບິ່ງວ່າ ກຳໄລມຶງມີສ່ຳນີ້ ດຽວນີ້ນີ້ເນາະ ສະເໜີລາຄາ ມຶງສະເໜີມາ ສົມມຸດ ອັນນີ້ເປັນການສົມມຸດເດີ ເພາະວ່າກູຮຽນບໍ່ໄດ້ສູງຂະໜາດນັ້ນ ຊິບໍ່ຈັກດອກວ່າມັນລາຄາເທົ່າໃດ ແຕ່ກູສົມມຸດ ສົມມຸດເນາະ ເຂົາຈະສັ່ງກະຕາຍຢາຫົວເຂົ່າກໍວົນວາຍ ເຂົາສັ່ງຕາຍສັ່ງກວ່າ ປານເຮົາຊິຂໍເຂົ້າເຂົາກິນ ແມ່ບອກນາງຢ່າເວົ້າ ເຂົາຊິສັ່ງ ສັ່ງຕາຍຢາກວ່າ ວົນວາຍເດ້ ມຶນ. ສົມມຸດກິໂລແມັດໜຶ່ງເນາະ ກິໂລແມັດໜຶ່ງ ອັນນີ້ເປັນການສົມມຸດເນາະ 10,000 ໂດລາ ເພາະວ່າເຂົາຈະ ຂ້ອຍເຫັນເຂົາໄລ່ເປັນເງິນໂດລາດອກ ຂ້ອຍກໍບໍ່ຈັກວ່າເປັນຫຍັງເຂົາຈັ່ງໄລ່ເປັນເງິນໂດລາ ເຂົາຄືບໍ່ໄລ່ເປັນເງິນກີບ. ສົມມຸດກິໂລແມັດໜຶ່ງ 10,000 ໂດລາ ແລະໃນ 10,000 ໂດລານີ້ ເຂົາເອົາວັດຖຸດິບມາຈາກບ່ອນອື່ນ ລາຄາເທົ່າໃດ? ຈ້າງກຳມະກອນລາຄາເທົ່າໃດ? ຈ້າງແບບພະນັກງານຫັ້ນນະ ລາຄາ ຈ້າງວິຊາການເທົ່າໃດ? ເອົາມາບວກໆໆໆໃສ່ກັນແລ້ວ ຮອດບໍ່ 10,000 ໂດລາ? ສົມມຸດມີແຕ່ 2,000 ໂດລາເດຊະ ເຂົາກຳໄລໂລດ 8,000 ໂດລາ ມັນສົມເຫດສົມຜົນບໍ່? ກຳໄລຫຼາຍເກີນໄປບໍ່? ແມ່ນບໍ່ແລ? ແມ່ນບໍ່? ກຳໄລຫຼາຍເກີນໄປບໍ່? ຂ້ອຍຄິດວ່າໜ້າຈະຕັ້ງໜ່ວຍງານໜຶ່ງເນາະ ມາເບິ່ງວ່າ ເຂົາເວົ້ານີ້ມັນແມ່ນຄວາມຈິງບໍ່? ສ່ວນຫຼາຍນີ້ໃສ່ລາຄາເກີນຂອບເຂດ ຂ້ອຍເບິ່ງຄັກແລ້ວ. ເປັນຫຍັງຈັ່ງວ່າແນວນັ້ນ? ບາງທີນີ້ໃສ່ລາຄາເງິນເດືອນກຳມະກອນ ຫຼືວ່າພະນັກງານ ຫຼືວ່າວິຊາການນີ້ນະ ໃສ່ຢູ່ປະມານ ວິຊາການນີ້ເດືອນໜຶ່ງນີ້ 10 ລ້ານ ຫຼືວ່າເດືອນນີ້ 20 ລ້ານ. ຮູ້ຂີ້ວ່າເວລາຈ້າງເຂົານະ ເດືອນໜຶ່ງມີແຕ່ 3 ລ້ານກີບ ກຳມະກອນນີ້ 2 ລ້ານກີບ. ແຕ່ວ່າຄົນເຮົາກໍຕ້ອງເຮັດວຽກແມ່ນບໍ່? ບໍ່ເຮັດກໍບໍ່ມີແນວກິນ ວ່າຊັ້ນຊະໄປ. ບາງທີຈົບມາບໍ່ມີວຽກເຮັດກໍບໍ່ໄດ້ ກໍຕ້ອງເຮັດ ປະມານນັ້ນ. ໂອ້ຍ ໃຫ້ເທົ່າໃດກູກໍເອົາ. ພິສູດໄດ້ໃນການທີ່ເຈ້ ເວລາ ໂພສຫາຄົນມາເຮັດວຽກນຳ ເງິນເດືອນລ້ານໜຶ່ງເຂົາກໍເຮັດ. ຍ້ອນຫຍັງ? ຍ້ອນເຂົາບໍ່ມີແນວເຮັດ. ຄົນວ່າງວຽກມັນຫຼາຍ ວ່າຊັ້ນຊະໄປ. ຄືບໍ່ຈັກບາດນະ ຈັກບາດແດ່ນະ ຕັ້ງມາອີກຈັກໜ່ວຍງານໜຶ່ງແດ່ເນາະ ແລ້ວກໍຕັ້ງໜ່ວຍງານນັ້ນມານະ ຂໍຮ້ອງ ຂໍຄົນທີ່ມັນຢາກເຮັດເພື່ອປະເທດຊາດແທ້ໆ ບໍ່ແມ່ນຄົນທີ່ຢາກແບບວ່າ ຢາກຫາແຕ່ເງິນເຂົ້າກະເປົາ. ເພາະວ່າຂ້ອຍເຫັນຫຼາຍໜ່ວຍງານທີ່ ອັນນີ້ເຂົາເວົ້າສູ່ຟັງເດີ ບໍ່ໄດ້ເຫັນເອງດອກ ທີ່ຕັ້ງມາຫວັງວ່າຈະໃຫ້ເປັນຫູເປັນຕາໃຫ້ລັດຖະບານ ແຕ່ເສືອກ ເຈົ້າເຮັດໂຕນີ້ນີ້ບໍ່ຖືກໃດ໋ ໜ້າຊິມີແບບຄ່ານ້ຳຄ່າໃນໃດ໋ ຄ່ານ້ຳຄ່າໃນເຂົ້າຖົງປຶບ ອັນນີ້ຖືກແລ້ວ ຖືກແລ້ວ ຜ່ານ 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 ຜ່ານ. ເນີ້ຍ ມັນຊິເປັນປະມານແບບເນີ້ຍ ເຂົ້າໃຈບໍ່? ຢ່າໃຫ້ເປັນຄືເຂົາ ເຮົາເອົາຄົນທີ່ຢາກເຮັດພັດທະນາປະເທດຊາດແທ້ໆ ບອກຕົງໆ ບອກໂລດ ປະກາດໄປໂລດ ຍິນດີຕ້ອນຮັບປະຊາຊົນລາວທີ່ຢູ່ຕ່າງປະເທດ ທີ່ຢາກກັບເຂົ້າມາຢູ່ໃນປະເທດລາວ ທີ່ຢາກກັບເຂົ້າມາຢູ່ໃນປະເທດລາວ ຢາກມາສ້າງສາພັດທະນາປະເທດຊາດເມືອງລາວເຮົາ ມີບໍ່? ສູຈົບຫຍັງ? ສູຢູ່ຕ່າງປະເທດ ສູໄປໃຫຍ່ຢູ່ຕ່າງປະເທດ ໜີໄປຢູ່ຕ່າງປະເທດ ຈົບຫຍັງ? ເອີ້ນໃຫ້ກັບມາພັດທະນາປະເທດຊາດ ບໍ່ແມ່ນຊິກີດກັ້ນບໍ່ໃຫ້ເຂົ້າມາ ບໍ່ຊັ້ນກໍເຂົາ ຂ້ອຍໄດ້ຍິນຂໍ້ຄວາມຫຼາຍຂໍ້ຄວາມວ່າເຂົາບໍ່ກ້າເຂົ້າມາຍ້ອນຢ້ານ ກູກໍບໍ່ຈັກເນາະວ່າເຂົາຢ້ານຫຍັງ. ປະເທດລາວບໍ່ມີສົງຄາມ ບໍ່ມີແຜ່ນດິນໄຫວ ພູເຂົາໄຟລະເບີດ ບໍ່ຕ້ອງຢ້ານ ກັບມາພັດທະນາປະເທດຊາດບ້ານເມືອງເຮົານີ້ໃຫ້ມັນຈະເລີນ ນີ້ ຈັກເອີ້ນວ່າເກັ່ງ ຈັກຢາກເວົ້າໄດ້ ອັນນີ້ດ່າໆໆໆຢູ່ຕ່າງປະເທດ ບໍ່ຢາກມາເຮັດອີ່ສັງ ວ່າຊັ້ນຊະໄປ. ອັນນີ້ກໍເນາະ ໜ້ອຍໜຶ່ງ ໜ້ອຍໜຶ່ງ ສອດໄປ ສອດໄປແຈນັ້ນໜ້ອຍໜຶ່ງ ສອດມາແຈນີ້ໜ້ອຍໜຶ່ງເນາະ ເພື່ອເປັນການທີ່ແບບວ່າທົ່ວເຖິງ ມັນຈັ່ງທົ່ວເຖິງ ເວລາຂ້ອຍເວົ້າ ຖືກບໍ່? ຂ້ອຍບອກຕົງໆ ຂ້ອຍເປັນຄົນທີ່ຕົງຊະຈົນກູຊິໄປຢຽບປາກຄຸກແລ້ວຕອນນີ້ເນາະ ກູກໍບໍ່ຈັກເຂົາຊິເຊີນກູຍາມໃດອີກບາດນີ້ຫາ. ແຕ່ບອກຕົງໆວ່າ ຂ້ອຍຄິດວ່າສິ່ງທີ່ຂ້ອຍເວົ້ານີ້ນະ ຂ້ອຍຄິດຄັກແລ້ວ ໄຕ່ຕອງມາຖີ່ຖ້ວນແລ້ວ ວ່າສິ່ງທີ່ຂ້ອຍເວົ້ານີ້ ມັນມີເຫດແລະຜົນພຽງພໍ ວ່າຊັ້ນຊະ. ຊຸມເຈົ້າຄິດເບິ່ງແມ ທຸກຢ່າງທຸກອັນ ລາຄາທຸກສິນຄ້າ ທຸກຢ່າງ ບໍ່ວ່າຊິເປັນລາຄາຄ່າຮ້ານ ແລະ ຄ່າອີ່ຫຍັງກໍແລ້ວແຕ່ ສາມາດຂຶ້ນໄດ້ດ້ວຍປາກ ສາມາດຂຶ້ນໄດ້ດ້ວຍປາກ. ຍ້ອນຫຍັງ? ຍ້ອນວ່າເຂົາຢາກເອີ້ນເອົາ ບາງທີເຂົາຊື້ເສັດ ເຂົາຊື້ອັນນີ້ມາ 10,000 ກີບ ຂາຍ 20,000 ກີບ ກຳໄລ 100% ມັນສົມເຫດສົມຜົນບໍ່? ມັນກໍບໍ່ສົມເຫດສົມຜົນ ຖືກ ມັນຄືຂ້ອຍເວົ້າແຫຼະ ໄປກິນເຝີ ຢາກກິນນ້ຳກໍຕ້ອງໄດ້ຊື້ ມັນກໍບໍ່ຖືກ. ເຈົ້າຂາຍເຝີຖ້ວຍໜຶ່ງ 25,000 ແລ້ວ ນ້ຳແຖມກໍໜ້າຈະມີ ຄືຂ້ອຍເວົ້າຫັ້ນແຫຼະ. ໄຊໂນຖ້ວຍໜຶ່ງ 10,000 ນ້ຳກິນຟຣີມີໃດ໋. ຄືວ່າລະ ຂ້ອຍຢູ່ບ້ານນອກເນາະ ຂ້ອຍບໍ່ໄດ້ໄປຢູ່ໃນເມືອງ ຂ້ອຍກໍເລີຍບໍ່ຈັກວິຖີຊີວິດຂອງໝວດເຈົ້ານະແບບໃດ. ອັນນີ້ຂ້ອຍກໍເວົ້າຕາມຄວາມຄິດຂອງຂ້ອຍ ເພາະວ່າເວລາຂ້ອຍເບິ່ງໃນ Google ຂ້ອຍເສີດຫາປະເທດໃດທີ່ມັນຈະເລີນ ເຂົາເຮັດແບບໃດ ວິທີການຂອງເຂົາຈັ່ງໃດ ປະເທດໃດທີ່ມັນທຸກ ເຂົາເຮັດຈັ່ງໃດ ວິທີການຂອງເຂົາຈັ່ງໃດ ພົນລະເມືອງເຂົາເທົ່າໃດ ດິນດອນເຂົາແບບໃດ ເຂົາປະຕິບັດແບບໃດ. ຂ້ອຍກໍເລີຍແບບ ເອ ມານັ່ງເບິ່ງບ້ານເຮົານີ້ ດິນດອນມັນຫຼາຍໃດ ເສດຖະກິດກໍໂອເຄ ຊັບພະຍາກອນທຳມະຊາດມັນໂຄດຫຼາຍເລີຍ. ຄິດເບິ່ງ ຈົນຖືກຕັ້ງສາຍາວ່າເປັນໝໍ້ໄຟຂອງອາຊຽນ ເອເຊຍ ເປັນໝໍ້ໄຟ ແຕ່ກູຄ່າໄຟແມ່ງໂຄດແພງ ກູກໍງຶດຫຼາຍເນາະ. ເປັນຫຍັງມັນຈຶ່ງແພງກະດໍ້ ທັງໆທີ່ເຮົາຜະລິດເອງ? ມັນກໍຂ້ອງໃຈໃນເມື່ອກູໂງ່ ກູເປັນປະຊາຊົນຄົນທຳມະດາທີ່ແບບວ່າໄດ້ຮັບຜົນກະທົບ. ກູໄດ້ຮັບຜົນກະທົບ ກູເປັນປະຊາຊົນຄົນທຳມະດາທີ່ໄດ້ຮັບຜົນກະທົບໂດຍຕົງ ບໍ່ແມ່ນທາງອ້ອມ. ທີ່ປະເທດເຮົາຜະລິດໄຟເອງ ແຕ່ຄ່າໄຟເສືອກແພງກວ່າບ່ອນອື່ນ. ກູກໍງົງ ກູກໍຖາມ ແຕ່ບໍ່ໄດ້ດ່າ ບໍ່ໄດ້ດ່າ. ມາຊິພໍ່ຍໍແມ່ ຄັນດ່ານີ້ມັນຕ້ອງຈັ່ງຊີ້. ອັນນີ້ຄືການສາທິດເດີ ບໍ່ໄດ້ແມ່ນດ່າແທ້ ອັນນີ້ເປັນການສາທິດ. ຄັນດ່ານີ້ເນາະ ຄັນຊິເວົ້າແລ້ວ ມາຊິແມ່ງ ຜະລິດໄຟຕາຍຫ່າແມ່ມັນຫຍັງ ມັນແພງກະດອກກະເດ. ອັນນີ້ຄືການດ່າ ແຕ່ວ່າທີ່ຂ້ອຍເວົ້ານະ ຂ້ອຍບໍ່ໄດ້ດ່າ ຂ້ອຍຖາມຊື່ໆ ຍ້ອນຂ້ອງໃຈ ຂ້ອຍຢາກໃຫ້ມັນຖືກ. ອີ່ຫຍັງຂ້ອຍກໍຢາກໃຫ້ມັນຖືກ. ເຂົ້າແຕ່ລະປີຂ້ອຍເຫັນຕາມກາງບ້ານຮ້ານຢາ ຊື້ເຂົ້າໂລໜຶ່ງ 2,000 ກີບ ເຂົ້າເປືອກ ສົມມຸດ ຂາຍ ເກັບກັກຕຸນໄວ້. ໂອ້ຍ ບ້ານນອກເນາະ ຕອນເຮັດເຂົ້າໃໝ່ໆ ກ່ຽວເຂົ້າ ໂອ້ຍ ຢາກຂາຍ ຢາກໄດ້ເງິນເວີຍ ຢາກໄປຊື້ຄຳ. ບາດນີ້ເປັນຈັ່ງໃດ ຮອດຍາມຝົນ ແມ່ງເອີຍ ເຂົ້າສະແຕັກຊິບໍ່ມີ ຊື້ຄືນໂລໜຶ່ງ 8,000. ທຸກບໍ່ມຶງ ທຸກບໍ່? ຂາຍສອງຊື້ແປດ ທຸກບໍ່ຫຳ ເນາະ? ກໍຍ້ອນຫຍັງ? ຍ້ອນປະຊາຊົນເຮົາຍັງໂງ່ ຍັງບໍ່ຮູ້ຈັກຄິດໄລ່ວ່າຄວນຈະປະໄວ້ສະແຕັກສ່ຳໃດ. ຄວນຈະຂາຍສ່ຳໃດ ຄວນຈະເຮັດສ່ຳໃດ ວ່າຊັ້ນຊະ. ກໍຍ້ອນວ່າເຂົາຍັງບໍ່ທັນໄດ້ແບບວ່າຄິດໄລ່ເປັນ ເຂົາຍັງບໍ່ທັນສະຫຼາດ. ຂ້ອຍວ່າໜ້າຈະຕັ້ງໜ່ວຍງານໃດໜ່ວຍງານໜຶ່ງເນາະ ຈ້າງເງິນເດືອນບໍ່ຕ້ອງແພງດອກ ຖືກໆກໍໄດ້ ຕັ້ງໜ່ວຍງານຈັກໜ່ວຍງານໜຶ່ງລົງໄປອະທິບາຍໃຫ້ເຂົາຟັງ. ເພາະວ່າເຂົາຫັ້ນເຮັດນາກິນເຂົ້າຈັ່ງຊັ້ນຈັ່ງຊີ້ເນາະ ຄວນຈະຂາຍເທົ່ານີ້ ຄວນຈະປະມານຊີ້ເນາະ. ໃນປະເທດລາວເຮົານີ້ ຊຸມເຈົ້າຮູ້ບໍ່ ໂຄງການຊ່ວຍເຫຼືອລ້າຫຼາຍທີ່ສຸດ. ໂຄງການຊ່ວຍເຫຼືອລ້າຄືຫຍັງ? ຄືເຂົາເອົາເງິນມາໃຫ້ຊື່ໆ ເຂົາບໍ່ໄດ້ເອົາຫຍັງຈາກເຈົ້າ. ເຂົາເອີ້ນວ່າໂຄງການຊ່ວຍເຫຼືອລ້າ ເຂົາເອົາເງິນມາໃຫ້ເຈົ້າຊື່ໆ ເປັນຕົ້ນເຊັ່ນ ຍີ່ປຸ່ນ ຈີນ. ຈີນນີ້ສ່ວນຫຼາຍມຶງມັກຢາກໄດ້ແນວຕອບແທນເນາະ ບໍ່ຄ່ອຍມີດອກຟຣີໆ. ຍີ່ປຸ່ນສ່ວນຫຼາຍມາຊ່ວຍເຫຼືອລ້າ ສ້າງຖອກສ້າງທາງ ສ້າງຂົວ ຊ່ວຍເຫຼືອລ້າເນາະ ຢູ່ອອກ UN ເນາະ ປະມານນັ້ນ. ສູ່ເຂົາມາຊ່ວຍໂຄງການໂລກອອກໂລກເອດຫຍັງຫັ້ນ ຊ່ວຍເຫຼືອລ້າ ເຂົາເອີ້ນຊ່ວຍເຫຼືອລ້າ ອັນນັ້ນ. ເຂົາບໍ່ໄດ້ໄດ້ເງິນຄືນ ເຂົາບໍ່ໄດ້ເອົາຊັບພະຍາກອນຂອງປະເທດຊາດລາວເຮົາຄືນ ວ່າຊັ້ນຊະ. ແຕ່ເງິນພວກນັ້ນໃຫ້ປະຊາຊົນແລ້ວ ບາງທີນີ້ນະ ຂ້ອຍຄິດວ່າມັນບໍ່ໄດ້ໃຫ້ທັງໝົດ. ມັນໄປໃສ ຂ້ອຍບໍ່ຮູ້ ຂ້ອຍບໍ່ຈັກ ຂ້ອຍບໍ່ໄດ້ສະຫຼາດພໍຊິຮູ້ຈັກວ່າມັນໄປໃສ. ແຕ່ຂ້ອຍຮູ້ວ່າແຕ່ລະໂຄງການມັນມີຟຣີ ຟຣີ ຟຣີເຂົ້າມາ ແຕ່ວ່າສ່ວນຫຼາຍມັນບໍ່ຮອດປະຊາຊົນ. ມັນມາກ້ອນໃຫຍ່ໆ ຕອນລົງມາແຕ່ເທິງພຸ້ນ ກ້ອນບັກໃຫຍ່ລົງມາແຕ່ເທິງ ມັນກໍນ້ອຍລົງ ນ້ອຍລົງ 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 ເພື່ອຊິຮອດປະຊາຊົນ ເຫຼືອສ່ຳນີ້ກ້ອຍນີ້. ມັນເປັນຈັ່ງຊັ້ນ ລະບົບມັນເປັນຈັ່ງຊີ້ ມັນເຮັດໃຫ້ປະເທດຊາດລາວເຮົານີ້ພໍສ່ຳນີ້. ຖາມວ່າຈະເລີນບໍ່? ຄືຢ່າງທີ່ເຫັນ ມຶງເວົ້າເອົາເອງແລ້ວກັນວ່າຈະເລີນຫຼືບໍ່ຈະເລີນ ກູບໍ່ຮູ້. ສ່ຳນີ້ແຫຼະ ສ່ຳນີ້ ສ່ຳທີ່ເຫັນນີ້ແຫຼະ ຈັກຈະເລີນບໍ່ຈະເລີນ ກູບໍ່ຈັກ. ຍ້ອນຫຍັງ? ຍ້ອນມັນມີການຕັດແບ່ງ ຕັດແບ່ງ ມັນໄປໃສໝົດ ກູບໍ່ຈັກ. ມັນໃຫຍ່ໆລົງມາແຕ່ເທິງ ມັນກໍນ້ອຍເຂົ້າ ນ້ອຍເຂົ້າ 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 ນ້ອຍເຂົ້າ. ຊິເຮັດວິທີໃດບໍ່ໃຫ້ມັນນ້ອຍ? ບໍ່ຄິດບໍ? ຄັນມັນບໍ່ນ້ອຍນະ ປະຊາຊົນໄດ້ຮັບເຕັມເມັດເຕັມໜ່ວຍບໍ່ດີບໍ? ຖາມແດ່ ຮະ? ຮະ? ປະເທດຄອມມູນິດປະຊາຊົນບໍ່ມີສິດຮຽກຮ້ອງ ບໍ່ຖືກອ້າຍ ໂຕນີ້ບໍ່ຖືກ. ປະເທດຄອມມູນິດບໍ່ແມ່ນປະຊາຊົນບໍ່ມີສິດຮຽກຮ້ອງ ບໍ່ຖືກ ອ້າຍເວົ້າບໍ່ຖືກ. ປະເທດຄອມມູນິດກໍແລ້ວແຕ່ ແຕ່ປະຊາຊົນມີສິດທີ່ຈະບອກກ່າວຮຽກຮ້ອງຂຶ້ນໄປ ແລ້ວເພິ່ນກໍປະຕິບັດແນວໃດລົງມາເນາະ. ມັນຫາກຊິມີແບບແຜນຂອງເພິ່ນ. ຂ້ອຍເຊື່ອວ່າ ຂ້ອຍໃຫຍ່ມາຢູ່ໃນປະເທດລາວເຮົານີ້ ຈົນຮອດໃຫຍ່ສ່ຳນີ້ ຈົນໃກ້ຊິຕາຍແລ້ວ ທຸກມື້ນີ້ ຂ້ອຍກະບໍ່ໄດ້ເຖິງຂັ້ນວ່າຊິໄດ້ທຸກຍາກອີ່ສັງກະດໍກະເດຍ ຄິດວ່າກໍບໍ່ໄດ້ເຖິງວ່າຮັບການເອົາປຽບອີ່ສັງກະດໍກະເດຍ ທີ່ແບບຫຼາຍອັນທີ່ເຮົາຖາມໄປ ເຮົາກໍມີຄຳຕອບກັບມາ ໂດຍສະເພາະເລື່ອງທາງ ມື້ວານນີ້ຖາມໄປປຶບ ອ້າຍນະ ລາວມີຄຳຕອບກັບມາຫາເຮົາ ລາວມາອະທິບາຍໃຫ້ເຮົາຟັງວ່າເປັນຈັ່ງຊີ້ ຈັ່ງຊີ້ ຈັ່ງຊີ້. ຍິນດີເລີຍ ກູບອກໂລດ ກູຍິນດີເລີຍ ຈັດໄປ ຢາກໃຫ້ຊ່ອຍ ຈັດໄປເນາະ ບໍ່ເປັນຫຍັງ ຂໍແຕ່ເຮັດແລ້ວ ແລ້ວມັນຈະເລີນຢ່າງທີ່ທ່ານວາງແຜນໄວ້ແລ້ວກັນ ວ່າຊັ້ນຊະໄປ. ເວົ້າໄປກໍ ເວົ້າເປື່ອຍກໍເມື່ອຍຊື່ໆ ເຂົາກໍບໍ່ປ່ຽນແປງ. ຂ້ອຍເວົ້າໄປກໍເມື່ອຍຊື່ໆຢູ່ ແຕ່ຂ້ອຍຄິດວ່າມັນບໍ່ຊື່ໆ ເພາະວ່າຂ້ອຍເຊື່ອວ່າ ຂ້ອຍນີ້ນະ ເຊື່ອວ່າຄວາມດີ ຄວາມຍຸຕິທຳນີ້ມັນຍັງມີຢູ່ ເຖິງວ່າສັງຄົມມັນຈະຢູ່ຍາກຢູ່ ແຕ່ວ່າມັນຕ້ອງມີສັກຄົນໜຶ່ງທີ່ຟັງຂ້ອຍ. ຄົນເປັນຮ້ອຍເປັນພັນທີ່ເຂົ້າມານັ່ງຟັງຂ້ອຍເວົ້າ ຂ້ອຍເຊື່ອວ່າຕ້ອງມີສັກຄົນໜຶ່ງເຫັນຂ້ອຍ ເຫັນຄຸນຄ່າຂອງຂ້ອຍ ເຫັນຄຳເວົ້າຂອງຂ້ອຍທີ່ຂ້ອຍເວົ້າ ຂ້ອຍເຊື່ອ. ເພາະສະນັ້ນ ເຖິງຊິຂ້ອຍເວົ້າແລ້ວເມື່ອຍກໍຢ່າ ຂ້ອຍກໍຈະເວົ້າເນາະ. ບໍ່ຈັ່ງຊັ້ນ ຂ້ອຍຊິເວົ້າຕາມພາສາປະຊາຊົນຄົນທຳມະດາທີ່ບໍ່ໄດ້ຮຽນສູງ. ຂ້ອຍຈົບແຄ່ ມ.4 ຂ້ອຍບໍ່ໄດ້ຮຽນສູງ ຂ້ອຍບໍ່ໄດ້ຮຽນຈົນຮອດປະລິນຍາເອກ ປະລິນຍາໂທ ຂ້ອຍບໍ່ໄດ້ຮຽນຂະໜາດນັ້ນ ແລະ ຂ້ອຍກໍບໍ່ໄດ້ມີຄວາມຮູ້ຄວາມສະຫຼາດຂະໜາດນັ້ນ. ແຕ່ຂ້ອຍເວົ້າຍ້ອນວ່າຂ້ອຍເປັນປະຊາຊົນຄົນໜຶ່ງທີ່ໄດ້ຮັບຜົນກະທົບໃດໆກໍແລ້ວແຕ່. ຖ້າຂ້ອຍບໍ່ເວົ້າ ບໍ່ມີໃຜເຫັນ ແລະ ບໍ່ມີໃຜຮູ້. ເຫັນບໍ່? ຄືເຂົາເວົ້າວ່າ ອາຍຄູບໍ່ຮູ້ວິຊາ ອາຍພັນລະຍາບໍ່ມີບຸດເນາະ. ອັນນີ້ເປັນການປຽບເປີຍຄືກັນ. ຂ້ອຍບໍ່ອາຍ ຂ້ອຍເວົ້າໂລດ. ມັນເປັນຈັ່ງຊີ້ ຈັ່ງຊີ້ ຈັ່ງຊີ້ ຂ້ອຍທຸກຈັ່ງຊີ້ ຈັ່ງຊີ້ ຈັ່ງຊີ້. ຊຸມເຈົ້າຕ້ອງຮັບຮູ້ ຊຸມເຈົ້າຕ້ອງຟັງ ຊຸມເຈົ້າຕ້ອງໄດ້ຍິນ ຊຸມເຈົ້າຈັ່ງຮູ້ຈັກວ່າໃຜແດ່ລຳບາກເດືອດຮ້ອນ. ຄືຕອນນີ້ ເງິນ ຂ້ອຍຄິດວ່າການທີ່ຂ້ອຍເວົ້າເລື່ອງເງິນເດືອນ ຂ້ອຍວ່າຂ້ອຍບໍ່ຜິດໃດ ເພາະວ່າເຂົາຝາກຂ້ອຍຖາມມາ ເອື້ອຍ ເງິນເດືອນຄູ 3 ເດືອນແລ້ວໃດຍັງບໍ່ໄດ້ ຢູ່ເຂດບ້ານໃດ ເຂດບ້ານເດື່ອ. ເອື້ອຍ ດຽວນີ້ຫາເວົ້າໃຫ້ແດ່ ເງິນເດືອນນີ້ຍັງບໍ່ໄດ້ໃດ. ເປັນໝໍຢູ່ໂຮງໝໍແຂວງ ໂຮງໝໍແຂວງ ຜູ້ໃດສູ່ໂຮງໝໍແຂວງສະຫວັນນະເຂດ ຍັງເງິນບໍ່ອອກ. ບາດນີ້ມັນເປັນແນວໃດ? ມັນມຶນໄດ໋ເຈົ້າສູເນາະ ເຮັດວຽກກໍເມື່ອຍຢາກຕາຍ ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ຢູ່ ແມ່ນບໍ່? ແລະຍັງບໍ່ໄດ້ເງິນອີກ ມັນກໍຢາກຮ້າຍໄດ໋ ໝໍຊ່ອຍປະຊາຊົນ ມັນກໍເນາະ ເມື່ອຍແຕ່ຊ່ອຍແລ້ວ ວ່າຊັ້ນຊະໄປ ກໍເນາະ ເຂົາກໍຕ້ອງຢາກຖາມມາ ຕຳຫຼວດເດ້ຊະ ເປັນຫຍັງ? ບໍ່ໄດ້ຄືກັນ. ມັນສົ່ງຜົນກະທົບແນວໃດ? ຂ້ອຍຖາມແດ່. ອັນນີ້ເປັນການສົມມຸດເດີ ແຕ່ວ່າເປັນເລື່ອງຈິງຫຼືບໍ່ຈິງນີ້ຂ້ອຍບໍ່ຮູ້ ແຕ່ຂ້ອຍແຄ່ສົມມຸດຊື່. ອັນນີ້ເປັນການສົມມຸດ ໃນກໍລະນີເງິນເດືອນຄູ ອາຈານ ທະຫານ ຕຳຫຼວດ ແພດ ໝໍບໍ່ອອກ ເຂົາເຮັດແນວໃດບາດນີ້? ເຂົາກໍຕ້ອງມີການຫາວິທີທາງອື່ນ ເພື່ອຈະຢາກຈະໄດ້ເງິນມາຈຸນເຈືອຄອບຄົວ. ຍົກຕົວຢ່າງເຊັ່ນ ອັນນີ້ເປັນການສົມມຸດເດີ ກູບໍ່ໄດ້ເວົ້າໃສ່ໃຜເດີ ບໍ່ໄດ້ດ່າໃຜອີກ ແລ້ວກໍບໍ່ໄດ້ແມ່ນເວົ້າວ່າເປັນຄວາມຈິງ. ສົມມຸດຊື່ໆວ່າ ຖ້າວ່າເຂົາຫາທາງອອກທີ່ມັນບໍ່ຖືກຕ້ອງເດ້ ຕົວຢ່າງເຊັ່ນ ຕຳຫຼວດໄປຫາຂູດຮີດປະຊາຊົນ ມັນບໍ່ມີວຽກໄປໂລດ ເຂົາເຮັດທາງ ມັນບໍ່ມີຂ້ອຍມີແຂກໄປໂລດ. ສົມມຸດແພດໝໍໄປຕັ້ງຄລີນິກທີ່ແບບວ່າ ເຈົ້າ ຂູດຮີດຈາກປະຊາຊົນ ຢາປາລາຂາຍແພງ 2000 ກີບ ແມ່ງຂາຍແພງ 10000 ຢາຕ້ານເຊື້ອແພງໜຶ່ງ 5000 ຂາຍແພງ 20000 50000 ເຂົ້າໄປຕວດຕອດໆແຕດໆ ຟັງຫອກຟັງຫູໜ້ອຍໜຶ່ງ ເອົາຫູມາແລ້ວກໍຟັງ ຟັງໃນເອິກເຂົາ ໂອ້ ເຈົ້ານີ້ເປັນນີ້ເນາະ ແປວ່າຫົວໃຈກໍບໍ່ຢາກປົກກະຕິແລະ ຄວາມດັນເຈົ້ານີ້ກໍຢາກສູງໃດ໋ ມີໄຂມັນໃນເລືອດຫຼາຍ ຂ້ອຍຈັດຢາໃຫ້ເຈົ້າກິນ ຢາມີຢູ່ສອງສາມຢ່າງ ແຕ່ຄ່າຢານະແມ່ງເງິນ 500,000 ລ້ານໜຶ່ງ ໝໍລວຍ ແຕ່ຄົນທຸກ ທຸກແລ້ວກໍທຸກຕື່ມ ໄປໂຮງໝໍເດ້ບາດນີ້ ໝໍກໍບໍ່ໄດ້ສົນໃຈເລື່ອງເງິນເດືອນແມ່ງ ກູກໍບໍ່ອອກ ວຸ່ນວາຍເດ້. ຕຳຫຼວດເດ້ຊະ ໂອ້ຍ ສູໄປ ດຽວກູໄປເຈົ້າຢູ່ຮົ່ມກົກໄມ້ຕົວນັ້ນກ່ອນ ດຽວກູໄປເຈົ້າຮົ່ມກົກໄມ້ກ່ອນ ແຕ່ຄົນມັນຂີ່ລົດມາ ມັນບໍ່ໄດ້ໃສ່ໝວກກັນນັອກ ຄວັກໄວໆ ຄວັກມັນ ມຶງບໍ່ໃສ່ ເຈົ້າບໍ່ໃສ່ໝວກກັນນັອກເດີ ດຽວນີ້ບໍ່ໃສ່ໝວກກັນນັອກນີ້ຜິດກົດລະບຽບ ປັບໃໝ 50000 ສອງຄົນຊຸມເຈົ້າ 100,000 ຂຽນບິນມາ ບໍ່ຕ້ອງຂຽນບິນກໍໄດ້ ຈ່າຍຂ້ອຍແລ້ວກໍແລ້ວ ໃສ່ຖົງນະ. ອັນນີ້ເປັນການສົມມຸດເດີ ຂ້ອຍບໍ່ໄດ້ເວົ້າວ່າມັນແມ່ນຄວາມຈິງ. ສົມມຸດວ່າເຂົາເລືອກທາງທີ່ຈະເຮັດແບບນັ້ນ ມັນກໍສົ່ງຜົນກະທົບເຖິງປະຊາຊົນຄົນທຳມະດາທີ່ໄດ້ຮັບຜົນກະທົບວ່າ ເອົ້າ ເນາະ ເຈົ້າເປັນພະນັກງານທະຫານຕຳຫຼວດ ແທນທີ່ຊິບໍລິການປະຊາຊົນ ເປັນຫຍັງຄືເອົາເງິນນຳປະຊາຊົນ ແມ່ນບໍ່? ປະຊາຊົນກໍຕ້ອງເດືອດຮ້ອນ. ຂ້ອຍເວົ້າຖືກບໍ່? ອັນນີ້ເປັນການສົມມຸດເດີ ຂ້ອຍບໍ່ໄດ້ເວົ້າວ່າແພດໝໍເຮັດແທ້ ແລ້ວຂ້ອຍກໍບໍ່ໄດ້ເວົ້າວ່າຕຳຫຼວດເຮັດແທ້ເດີ. ຕຳຫຼວດນີ້ເພິ່ນອາດຈະ ເພິ່ນບໍ່ໄດ້ເຮັດດອກ ແຕ່ວ່າຂ້ອຍສົມມຸດວ່າ ຖ້າມີບຸກຄົນໃດໜຶ່ງທີ່ເປັນຕຳຫຼວດ ແລະໄປເລືອກທາງອອກແບບນັ້ນ ຢ່າງເຊັ່ນພາສີເງິນເດືອນແມ່ນ 500,000 ກີບ ເດືອນໜຶ່ງ ເດືອນໜຶ່ງ ພາສີເງິນເດືອນໜຶ່ງ 4 ລ້ານ ເຮືອນຫຼັງບັກໃຫຍ່ ປ້າ ຂີ່ລົດປໍຊອກປໍເຊ ສູຜູ້ ປ້າ ຂີ່ປາໂດແລນຄຣູເຊີ ເອົາເງິນມາແຕ່ໃສ? ສົມມຸດວ່າເຂົາບໍ່ໄດ້ເງິນເດືອນຈັກເທື່ອ ບາງທີເຂົາໄປຂູດຮີດນຳແມ່ຄ້າເດ້ ຈ່າຍຂ້ອຍມາ ເງິນເຈົ້ານີ້ມັນຫຼາຍເນາະ ເງິນມັນ ເຄື່ອງເຈົ້ານີ້ມັນຫຼາຍ ຈ່າຍມາໄວໆ ຈ່າຍມາ ນີ້ເອີຍ ເຂົ້າຖົງຫາ ສູເຫັນບໍ່? ໄດ້ ມັນສົ່ງຜົນກະທົບແບບນັ້ນ ຖ້າເງິນເດືອນບໍ່ອອກ ເຫັນບໍ່? ວ່າຊັ້ນ. ແຕ່ວ່າຂ້ອຍບໍ່ໄດ້ເວົ້າວ່າມັນເປັນຄວາມຈິງເດີ ຂ້ອຍອະທິບາຍສູ່ຟັງວ່າ ສົມມຸດວ່າມີບາງຄົນທີ່ແບບວ່າ ເຂົາແກ້ໄຂບັນຫາໂດຍການທີ່ໄປຄໍຣັບຊອກຄໍຣັບຊັນ ສໍ້ລາດບັງຫຼວງແບບນັ້ນ ບັງຫຼວງແບບນັ້ນ ມັນກໍສົ່ງຜົນກະທົບເຖິງປະຊາຊົນເຮົາ ແມ່ຄ້າຊາວຂາຍເຮົາ ເສຍເງິນໃນຊື່ໆ ແຕ່ບໍ່ໄດ້ເຂົ້າພັກເຂົ້າລັດ ມັນເຂົ້າຖົງເຂົາເດ້. ອັນນີ້ເປັນການສົມມຸດ ບໍ່ໄດ້ເວົ້າໃສ່ ແລ້ວກໍບໍ່ໄດ້ດ່າເດີ ຊຸມເຈົ້າ ກະລຸນາແຍກແຍະດ້ວຍ ກະລຸນາແຍກແຍະດ້ວຍວ່າຂ້ອຍບໍ່ໄດ້ເວົ້າວ່າເຂົາຫາເຮັດ ຂ້ອຍສົມມຸດຊື່ໆວ່າ ຖ້າວ່າມີບຸກຄົນເຫຼົ່ານີ້ເຮັດແບບນີ້ແບບນີ້ ປະຊາຊົນຈະເດືອດຮ້ອນຊີ້ເດ້ ຊຸມເຈົ້າ. ກ່ອນຈະເວົ້າອີ່ຫຍັງໃສ່ຂ້ອຍ ຕ້ອງເວົ້າໃສ່ກ່ອນ ຢ່າໄດ້ ຢ່າມາເອີ້ນ ຢ່າມາເຊີນຂ້ອຍຂຶ້ນປົດເດ້. ຂ້ອຍສົມມຸດຊື່ໆ ຂ້ອຍບໍ່ໄດ້ເວົ້າໃສ່ໃຜ ຂ້ອຍສົມມຸດຊື່ໆ ຂ້ອຍບໍ່ໄດ້ເວົ້າໃສ່ຕຳຫຼວດເດີ. ໃຈເຢັນໆ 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 ວາງຖົງກາວລົງແລ້ວຟັງຂ້ອຍກ່ອນ. ຂ້ອຍບໍ່ໄດ້ເວົ້າໃສ່ຕຳຫຼວດ ທີໜ້າໄປ ຄຳພູວົງເຈົ້າ ຄຳພູວົງເລີຍ ຄຳຮ້ອຍເລີຍ ທີໜ້າເອົາລົງມາ ອັນກອບ ອັນນະ ເອົາລົງມາໝົດນະ. ຂ້ອຍບໍ່ໄດ້ເວົ້າໃສ່ຄູ ຂ້ອຍບໍ່ໄດ້ເວົ້າໃສ່ແພດໝໍ ແລະຂ້ອຍກໍບໍ່ໄດ້ເວົ້າໃສ່ພະນັກງານທະຫານຕຳຫຼວດ. ແຕ່ວ່າມີແທ້ຫຼືບໍ່ມີແທ້ຂ້ອຍບໍ່ຮູ້ ເພາະວ່າຂ້ອຍຫັ້ນເປັນປະຊາຊົນຄົນທຳມະດາ ຂ້ອຍບໍ່ໄດ້ມີອຳນາດຊິໄປຮູ້ຈັກວ່າ ມີແທ້ຄົນເຮັດແບບນັ້ນແບບນີ້ ຂ້ອຍບໍ່ຈັກວ່າເຂົາເຮັດແທ້ຫຼືບໍ່ນະ ຂ້ອຍບໍ່ຮູ້. ຂ້ອຍສົມມຸດ ສົມມຸດຊື່ໆ ຢ່າມາເຊີນຂ້ອຍຂຶ້ນໄປປົດເດີ ເພາະວ່າຂ້ອຍຄາທຳມາຫາກິນ ຂ້ອຍບໍ່ຄ່ອຍມີເວລາ ຂ້ອຍບໍ່ຄ່ອຍມີເວລາ. ຢ່າມາເຊີນຂ້ອຍ ດຽວເຊີນເຈ້ໄປເວົ້າປັບທັດສະນະຄະຕິ ບໍ່ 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 ບໍ່ຕ້ອງມາເຊີນຂ້ອຍ ກາບ ກາບ ກູກາບ ຢ່າມາເຊີນຂ້ອຍ. ຂ້ອຍສົມມຸດຊື່ໆ ຂ້ອຍບໍ່ໄດ້ເວົ້າໃສ່ເຈົ້າວ່າເຈົ້າເຮັດແທ້ ຂ້ອຍບໍ່ໄດ້ເວົ້າໃດເດີ. ຊຸມເຈົ້າເປັນພະຍານຊ່ອຍຂ້ອຍເດີ. ພວກເຈົ້າ 700 ປາຍຄົນທີ່ນັ່ງຟັງຄລິບຂ້ອຍຢູ່ຕອນນີ້ ກະລຸນາເປັນພະຍານຊ່ອຍຂ້ອຍດ້ວຍວ່າຂ້ອຍບໍ່ໄດ້ເວົ້າໃສ່ເພິ່ນວ່າເພິ່ນເຮັດແບບນັ້ນ. ຂ້ອຍພຽງແຕ່ສົມມຸດຊື່ໆ ໂອເຄ ເຂົ້າໃຈເນາະ ເຂົ້າໃຈເນາະ. ມື້ນັ້ນເອົາລູກໄປກວດ ຢາສາມກວດ ເຂົາເອົາເຮົາຮອດແສນນະ. ເຫັນບໍ່? ເຂົາເວົ້າ ຂ້ອຍບໍ່ໄດ້ເວົ້າໃດ ເຂົາບໍ່ໄດ້ເວົ້າ ເຂົາເວົ້າ. ໂອເຄເນາະ ຜູ້ໃດເຫັນວ່າຄລິບນີ້ນີ້ມັນຖືກຕ້ອງ ກໍກົດໄລກົດແຊຊ່ວຍດ້ວຍ ເພື່ອເປັນກຳລັງໃຈໃຫ້ອີເຖົ້າຄົນນີ້ໄດ້ເວົ້າຕໍ່ໄປ. ຂໍຮ້ອງ ຢ່າສູ່ມາເຊີນຂ້ອຍຂຶ້ນປົດຕຳຫຼວດອີກ. ເອົ້າ ເວົ້າເອງ ເວົ້າເອງ ຢ້ານເອງ. ເອົ້າ ກໍຕ້ອງຢ້ານໄດ໋ເນາະເອື້ອຍ ອ້າຍ ເຈົ້າກໍຕ້ອງເຂົ້າໃຈ ຂ້ອຍກໍເວົ້າແລ້ວຂ້ອຍກໍຕ້ອງຢ້ານໄດ໋. ເປັນບ້າບໍ່ ບໍ່ຢ້ານ? ເຈົ້າບໍ່ຢ້ານ ເຈົ້າກໍມາເວົ້ານະແມະ. ຂ້ອຍສົມມຸດ ຂ້ອຍກໍຕ້ອງຢ້ານເປັນທຳມະດາ. ເປັນບ້າບໍ່ ຊິບໍ່ຢ້ານຄຸກຢ້ານຕະລາງ? ບ້າໄປແລ້ວ. ເຈົ້ານາຍເຂົາເວົ້າວ່າ ເຈົ້າເຫັນຢູ່ໃສວ່າມີຄົນນີ້ຄົນນີ້ເຮັດຈັ່ງຊັ້ນຈັ່ງຊີ້? ເຈົ້າເຫັນແທ້ຈິງບໍ່? ເຂົາເຈົ້າເຫັນ ເຈົ້າມີຫຼັກຖານບໍ່? ເຈົ້າຊິເອົາຫຼັກຖານມາແຕ່ໃສ? ເຈົ້າເຫັນຢູ່ໃສ? ເຈົ້າຊິເວົ້າໄດ້ຈັ່ງໃດ? ເຈົ້າຊິໄປຖຽງໄດ້ບໍ່? ເຈົ້າຊິເອົາໄມ້ຈິ້ມແຂ້ວໄປງັດໄມ້ຊຸງໄດ້ບໍ່? ບໍ່ແມ່ນໄມ້ຊີກໃດ໋ ບໍ່ແມ່ນໄມ້ຊີກໄປງັດໄມ້ຊຸງເດ້. ເຈົ້າຊິເອົາໄມ້ຈິ້ມແຂ້ວໄປງັດໄມ້ຊຸງໄດ້ບໍ່? ມັນບໍ່ໄດ້ ມັນບໍ່ໄດ້. ເພາະສະນັ້ນເວລາຂ້ອຍເວົ້າ ຂ້ອຍກໍຕ້ອງຢາກໃຫ້ເຂົານີ້ຮູ້ຈັກວ່າຂ້ອຍບໍ່ໄດ້ເວົ້າໃສ່ເຂົາ ຂ້ອຍບໍ່ໄດ້ເວົ້າໃສ່ໜ່ວຍງານໃດທັງສິ້ນ. ຂ້ອຍແຄ່ສົມມຸດຊື່ໆ ຢາກຈະໃຫ້ເງິນເດືອນຫັ້ນນະ ມັນອອກເປະໆໆທຸກເດືອນ ແບບວ່າວັນທີ 28 ປຶບເງິນອອກ ປະມານແບບນີ້ ຊຸມເຈົ້າກໍໄດ້ເງິນ ຟິນໆ ແມ່ນບໍ່? ຊຸມເຈົ້າກໍໄດ້ເງິນ ຖືກຕ້ອງບໍ່? ປະຊາຊົນກະບໍ່ໄດ້ເດືອດຮ້ອນ ປະຊາຊົນກະໄດ້ການບໍລິການທີ່ດີ ຖືກຕ້ອງບໍ່? ຖືກບໍ່? ແມ່ນບໍ່ແລ? ແມ່ນບໍ່? ຂ້ອຍເວົ້າຖືກບໍ່? ເນາະ ຂ້ອຍກໍແຄ່ແບບວ່າຢາກອະທິບາຍໃຫ້ຮູ້ຈັກວ່າຂ້ອຍບໍ່ໄດ້ດ່າໃຜ ແລະຂ້ອຍກໍບໍ່ໄດ້ເວົ້າໃສ່ໃຜ ຂ້ອຍບໍ່ໄດ້ເວົ້າໃສ່ຕຳຫຼວດ ບໍ່ໄດ້ເວົ້າໃສ່ໝໍ ບໍ່ໄດ້ເວົ້າໃສ່ພາສີ ບໍ່ໄດ້ເວົ້າ ຂ້ອຍສົມມຸດຊື່ໆ ຊື່ໆ ອັນນີ້ເປັນການສົມມຸດໄດ໋ເນາະ. ໂອເຄ ເຂົ້າໃຈກັນເນາະ. 760 ຄົນເປັນພະຍານເຈົ້າ. ຂອບໃຈຫຼາຍໆ ນ້ອງລັດຖະໝີ ນ້ອງລັດຖະໝີ ນ້ອງລາລັດສະໝີ. ໂອ້ ກູອ່ານບໍ່ເປັນ ຂໍໂທດຫຼາຍໆ. ເປັນເລື່ອງສົມມຸດແມ່ນບໍ່ເຈົ້າ? ເປັນເລື່ອງສົມມຸດນ້ອງ ເປັນເລື່ອງສົມມຸດຊື່ໆເນາະ ມັນອາດຈະບໍ່ໄດ້ເກີດຂຶ້ນຈິງ. ສົມມຸດຊື່ໆວ່າຖ້າເພິ່ນປະຕິບັດແບບນັ້ນຕໍ່ເຮົາ ແລ້ວເຮົາປະຊາຊົນຄົນທຳມະດາຕາດຳໆຈະເດືອດຮ້ອນນ້ອງຫຼາເນາະ. ຕ້ອງເຂົ້າໃຈວ່າອັນນີ້ເປັນການສົມມຸດຊື່ໆ ບໍ່ແມ່ນວ່າເລື່ອງມັນເກີດຂຶ້ນຈິງເນາະ. ແຕ່ວ່າສຳລັບພາກສ່ວນໃດທີ່ບອກວ່າມັນເກີດຂຶ້ນຈິງນັ້ນນີ້ ຂ້ອຍບໍ່ກ່ຽວ ຂ້ອຍບໍ່ໄດ້ເປັນຄົນເວົ້າ. ໂອເຄ ເຂົ້າໃຈເນາະ. ໂອເຄ ເຂົ້າໃຈກັນ ໄຄແນ່. ຊຸມເຈົ້າຍັງເປັນພະຍານໃສ່ຂ້ອຍ ຂ້ອຍກໍດີໃຈ. ແຕ່ຄວາມເປັນຈິງແລ້ວ ມັນກໍເປັນແບບເອື້ອຍຫັ້ນແຫຼະ ມັນກໍເປັນແບບເອື້ອຍເວົ້າຫັ້ນແຫຼະ. ນ້ອງບໍ່ຈັກ ເອື້ອຍບໍ່ຈັກ ນ້ອງບໍ່ຈັກ ມັນຊິເປັນຫຼືບໍ່ເປັນ ນ້ອງເອື້ອຍບໍ່ຮູ້ໃດ໋. ບໍ່ຮູ້ຈັກເນາະ ບໍ່ຮູ້ຈັກເດີ ບໍ່ຮູ້ຈັກຈັກດີ້ເລີຍ. ແລະກະຊິເປັນຫຼືຊິບໍ່ເປັນເນາະ ທຸກຄົນກະຮູ້ຢູ່ແກ່ໃຈ. ຄົນເຮົາຕົວະຄົນອື່ນໄດ້ ແຕ່ກະບໍ່ສາມາດຕົວະໂຕເອງໄດ້ດອກ. ທຸກຄົນລ້ວນແລ້ວແຕ່ມີກຳ ບຸນກະຢູ່ນຳຜູ້ທຳ ກຳກະຢູ່ນຳຜູ້ກໍ່ເນາະ. ວ່າຊັ້ນຊະໄປ ດີຊົ່ວກະຢູ່ທີ່ເຮົາທຳ ແລະສູງຕ່ຳກະຢູ່ທີ່ເຮົາທຳຕົວ. ສຳລັບຄົນທີ່ເຮັດດີທຳດີ ຂ້ອຍຂໍເປັນກຳລັງໃຈໃຫ້ ບໍ່ວ່າຊິເປັນພະນັກງານ ທະຫານ ຕຳຫຼວດ ຢູ່ພາກສ່ວນໃດກໍແລ້ວແຕ່. ຂ້ອຍຄົນໜຶ່ງທີ່ເປັນກຳລັງໃຈໃຫ້ທຸກຄົນສູ້ ແລະກະຂ້ອຍຄົນໜຶ່ງຂໍເປັນກຳລັງໃຈໃຫ້ປະຊາຊົນ ຄົນຕາດຳໆທົ່ວໆໄປ ທີ່ແບບວ່າໄດ້ຮັບຜົນກະທົບ ກະສາມາດເວົ້າໄດ້ ສົ່ງຂໍ້ຄວາມມາບອກເຈນາງໄດ້ ກະຊິຖາມໃຫ້ ຊິເວົ້າໃຫ້ເທົ່າທີ່ເວົ້າໄດ້ ແລະກະບໍ່ສາມາດແກ້ໄຂອີ່ຫຍັງໃຫ້ໄດ້ ເພາະວ່າຂ້ອຍບໍ່ໄດ້ມີອຳນາດຂະໜາດນັ້ນ. ຂ້ອຍບອກໂລດ ຕອນນີ້ ນະເວລານີ້ ຂ້ອຍບໍ່ແມ່ນເທວະດາ ຂ້ອຍບໍ່ສາມາດເວົ້າ ຂ້ອຍສາມາດເວົ້າໄດ້ ແຕ່ຂ້ອຍບໍ່ໄດ້ສາມາດທີ່ຈະໄປແກ້ໄຂອີ່ຫຍັງໃຫ້ໝວດເຈົ້າໄດ້ ເພາະວ່າຂ້ອຍບໍ່ໄດ້ມີອຳນາດ. ຂ້ອຍແຄ່ເວົ້າໄດ້ຊື່ໆ ຂ້ອຍກໍເປັນມະນຸດປ້າຄົນໜຶ່ງເນາະ ແຕ່ບໍ່ແມ່ນມະນຸດປ້າທີ່ທຸບລົດຢູ່ໄທເດີ ມັນໜາແຮງ. ເຂົາຈອດຕັດໜ້າບ້ານທຸບເລີຍ ນາງເຮັດ ມັນໜາແຮງນະສູເນາະ. ໂອ້ ເລີດ ປ້າເລີດມາກ. ແລ້ວກໍມີຖຽງກັນເນາະສູເນາະ ແລ້ວກໍມີຖຽງກັນວ່າ ອຸ້ຍ ເຈົ້າທຸບລົດຂ້ອຍ ມັນກໍບໍ່ຖືກເນາະ ແລ້ວເຈົ້າຈອດຕັດໜ້າບ້ານຂ້ອຍ ມັນກໍບໍ່ຖືກເນາະສູເນາະ. ມຸມມອງຂອງແຕ່ລະຄົນຕ່າງກັນ. ຂ້ອຍເປັນມະນຸດປ້າຢູ່ປະເທດລາວເດີ ບໍ່ແມ່ນມະນຸດປ້າຢູ່ປະເທດໄທ ທຸບລົດ ຂວານ ຂວານສັບ ສັບລົດເລີຍ ມັນໜາແຮງເນາະ. ບໍ່ເອົາບໍ່ ບໍ່ເອົາບໍ່ມືຫັ້ນຊາວັບຊາວັບ ອີ່ຫຍັງ ບໍ່ເອົາບໍ່ມືຫັ້ນຊາວັບຊາວັບ ແປວ່າແນວໃດ? ໂອເຄ ເອື້ອຍສູ້ໆ ຖືກ ຖືກເຈ້ ຮັກເຈ້ນາງ ບໍ່ຕ້ອງສົມມຸດດອກເຈ້ ມັນເປັນເລື່ອງຈິງ. ເອົ້າ ຂ້ອຍສົມມຸດ ບ້າບໍ່ ບໍ່ສົມມຸດ ຈັກໜ້ອຍໄດ້ໄປນອນຄຸກ ບ້າໄປແລ້ວ. ກິນນ້ຳແປັບ ເຕີມພະລັງກ່ອນ ຂໍຮ້ອງເນາະ. ຕອນນີ້ຍັງບໍ່ທັນສະແຕັກເຂົ້າເຊົ້າເດີ. ທີໜ້າໄປເອົາຖ້ວຍມາ ຖ້ວຍໃຫຍ່ ໄມ້ຖູຈານພ້ອມໜຶ່ງໃບ. ອັນນີ້ກໍສົມມຸດເດີ ດີຫຼາຍສາວນາງທີ່ກ້າປາກໄດ້ ອັນ ໄອດັງເຈົ້າ. ສົມມຸດມາໂລດເນາະ ນີ້ເປັນເລື່ອງສົມມຸດ ສົມມຸດບໍ່ແມ່ນເລື່ອງຈິງ ສົມມຸດ ເຫັນບໍ່? ນີ້ມັນຄືການສົມມຸດໄດ໋. ຄຳບາດເທົ່າໃດເອື້ອຍ? ມື້ນີ້ບາດລະ 22 ເນາະ ຂາຍອອກບາດລະ 22 ພັນ ສຳລັບຄຳພູວົງ. ສຳລັບອັດຕາແລກປ່ຽນ ມື້ນີ້ເຮົາຊື້ເຂົ້າຢູ່ທີ່ 264 ຂາຍອອກຢູ່ທີ່ 265.5. ສຳລັບຜູ້ໃດສົນໃຈຄຳງາມໆ ແລະກະມາດຕະຖານດີໆ ບໍ່ມີຄົນໂກງ ກໍສາມາດເຊີນໄດ້ທີ່ຮ້ານຄຳພໍໃຈເຮົາ ຕັ້ງຢູ່ກົງກັນຂ້າມກັບຕະຫຼາດໄຊໂນ ເມືອງອຸທຸມພອນ ແຂວງສະຫວັນນະເຂດ. ສຳລັບຜູ້ໃດສົນໃຈສາມາດອິນບັອກ ຫຼືໂທຫາເຮົາໄດ້ທີ່ເບີ 020 999 92661 ຫຼືວ່າ 020 5524 2222 ເນາະ ID LINE 99992661 ເນາະ. ທັກທາຍສະບາຍດີກັນໄດ້ ທາງອິນບັອກບໍ່ຕ້ອງສົ່ງມາ ສົ່ງມາທາງ WhatsApp ເລີຍເນາະ WhatsApp ເບີ WhatsApp ກໍຄືກັນເນາະ 020 999 261 ເພາະວ່າຖ້າທ່ານສົ່ງມາທາງອິນບັອກ ຢູ່ໃນ Facebook ມື້ອື່ນຂ້ອຍກໍບໍ່ເຫັນດອກ ມັນຫຼາຍ. ເພາະສະນັ້ນ ຝາກໃຫ້ສົ່ງມາທາງ WhatsApp ຫຼືວ່າ ID ລະ ຫຼືວ່າ LINE ຊະເນາະ ເຊຟ ID ແລ້ວກໍສົ່ງມາທາງນັ້ນກໍໄດ້ ຖາມໄຖ່ກັນໄດ້ເນາະ ສາທຸທຸກສຸກດິບຕອນນີ້ເນາະ ຍັງຫາຍໃຈຄ່ອງຢູ່ ບໍ່ມີບັນຫາຫຍັງ ຍັງບໍ່ມີໃຜເຊີນ. ເນັດໄອດອລເຈ້ນາງຂອງເຮົາ ຂ້ອຍບໍ່ແມ່ນເນັດໄອດອລ ຂ້ອຍເປັນແຄ່ມະນຸດປ້າ ມະນຸດປ້າຕາດຳໆ ໄວ້ ກະຢາກເວົ້າໃນສິ່ງທີ່ແບບວ່າ ຂ້ອຍຄິດວ່າ ຂ້ອຍເວົ້າໃນສິ່ງທີ່ໜ້າ ເຫຍື່ອບໍ່ຕ້ອງໃສ່ ນີ້ມາຄີບກິນເອງ. ຂ້ອຍເວົ້າໃນສິ່ງທີ່ຂ້ອຍຄິດວ່າ ຂ້ອຍແນມເຫັນ ຂ້ອຍແນມເຫັນແລ້ວຂ້ອຍວ່າ ເອີ ມັນໜ້າຈະປະມານນີ້ ຈະປະມານນີ້ຊິດີບໍ່? ອັນນີ້ຄືຂ້ອຍເວົ້າໃຈຂ້ອຍຊື່ໆ. ສົມມຸດວ່າແບບນີ້ດີບໍ່? ສົມມຸດວ່າເຮັດຈັ່ງຊີ້ດີບໍ່? ປະມານນັ້ນ. ຂ້ອຍບໍ່ໄດ້ໄປສະເໜີໜ້າອວດຄວາມສະຫຼາດນຳຜູ້ໃຫຍ່ຜູ້ໂຕ ຫຼືວ່າຜູ້ສູງ ວ່າຂ້ອຍນີ້ນະສະຫຼາດແບບນີ້ແບບນີ້ ບໍ່ແມ່ນ. ຂ້ອຍສະເໜີແນະຊື່ໆ ອັນໃດຖືກກໍເອົາ ອັນໃດຖືກບໍ່ຖືກແລ້ວກໍຢ່າເນາະ ກໍຖິ້ມມັນໄປ ອັນໃດບໍ່ຖືກກໍຖິ້ມລົງຮ່ອງໄປເລີຍເນາະ ຊຸມເຈົ້າເນາະ. ກໍວ່າຊັ້ນ ຄົນເຮົານີ້ມັນຕ້ອງສະຫຼາດໃນການຟັງ ມັນຕ້ອງສະຫຼາດ ມັນຕ້ອງໃຊ້ສະໝອງໃນການຟັງ. ບໍ່ແມ່ນຊິເຂົາເວົ້າອີສັງກໍເອົາມາໂຮມກັນເບິດ ເຂົາເວົ້າອີສັງກໍໄປຟັງເອົາເບິດ. ບໍ່ ຄົນເຮົາຕ້ອງເລືອກ ສິ່ງໃດທີ່ເຂົາເວົ້າຖືກເຮົາຈັ່ງເອົາ ສິ່ງໃດທີ່ເຂົາເວົ້າບໍ່ຖືກເຮົາບໍ່ຕ້ອງເອົາເນາະ. ຄົນເຮົານີ້ໃຫ້ມັນເປັນຄົນຈະຕ້ອງໃຊ້ສະໝອງ ເວລາຄິດ ເວລາເວົ້າ ເວລາຟັງ ບໍ່ແມ່ນໃຊ້ປາຍຄຸຍ ຫຼືກໍໃຊ້ປາຍແຕກຟັງ ຫຼືວ່າຄິດ ມັນຄິດແທນເຮົາບໍ່ໄດ້. ຄົນເຮົານີ້ມັນໃຊ້ສະໝອງ ບໍ່ແມ່ນໃຊ້ຫົວຄຸຍເນາະ ຂໍບອກໄວ້. ກໍຢາກຂໍອັນປະຊາສຳພັນໜ້ອຍໜຶ່ງ ກ່ຽວແກ່ກັບເລື່ອງທີ່ຖືກເຊີນຂຶ້ນໄປໃຫ້ປາກຄຳ ເລື່ອງກະໂຫຼສາມແຜ່ນ ຍັງບໍ່ທັນຈົບເດີ ຍັງບໍ່ທັນຈົບ. ແລະກະເພິ່ນກໍຍັງຊິເອີ້ນຂຶ້ນໄປອີກຢູ່ ແຕ່ກໍບໍ່ຮູ້ຈັກວ່າມັນຊິເປັນໄປເປັນມາແນວໃດ. ແຕ່ວ່າມີຂ່າວວົງໃນວ່າ ຜູ້ທີ່ໄປຮ້ອງຟ້ອງນັ້ນ ເຊັ່ນກ້ວຍຈັບເລີຍເນາະ ເອີ ຢູ່ເບື້ອງເທິງເນາະ ຢູ່ເທິງພຸ້ນເນາະ ວ່າຊັ້ນຊະໄປ. ກະເອົາແຕ່ວ່າເນາະ ເອົາແຕ່ວ່າ ຄັນຊຸມເຈົ້າຄິດວ່າໃຫຍ່ແລ້ວ ເຮັດໄດ້ ເຮັດໂລດ. ສຳລັບຂ້ອຍ ປະຊາຊົນຄົນທຳມະດາ ຂໍເວົ້າຕາມພາສາຄົນທຳມະດາເທົ່ານັ້ນ. ເອົາ ສຳລັບຄລິບນີ້ຕ້ອງຂໍລາໄປແລ້ວ ເພາະວ່າມີແຂກເຂົ້າມາຫາ. ເອົາ ສຳລັບຄລິບນີ້ຕ້ອງຂໍລາໄປແລ້ວ ມາພໍ້ກັນໃໝ່ຄລິບໜ້າ ແລະກະເຮົາກໍຊິມາສົນທະນາບັນຫາໂລກແຕກສົ້ນຕີນນີ້ອີກກັນຕໍ່ໄປ ວ່າບ້ານເຮົາເມືອງເຮົານີ້ຊິເປັນແນວໃດຕໍ່ໄປ. ກະເຮົາກະມາຂໍໃຫ້ຄຳຄິດຄຳເຫັນກັນເນາະ ວ່າຊັ້ນຊະໄປ. ໂອເຄ ສຳລັບຄລິບນີ້ຕ້ອງຂໍລາໄປແລ້ວ ພໍ້ກັນໃໝ່ຄລິບໜ້າ ບາຍບາຍ.